ຫຼັງຈາກນັ້ນກໍບ່າວແສນເນາະ ໄດ້ພູດຄຸຍ ຫຼືວ່າຖາມໄຖ່ກັບທາງຜູ້ໃຫຍ່ເພິ່ນແລ້ວ ເພິ່ນວ່າລາຄາມັນກໍຍັງຢາກແພງຫັ້ນນະ ເພາະວ່າເຮືອນຫຼັງນີ້ເພິ່ນກໍ ທີ່ວ່າເຮົາເອົາຮູບໃຫ້ເພິ່ນເບິ່ງນີ້ກໍ ເພິ່ນກໍເຄີຍ ເພິ່ນກໍເຮັດນຳຄືກັນເນາະ. ຄ່າສ້າງມີແຕ່ 15 ລ້ານເພິ່ນວ່ານະ ທີ່ເຮົາເຄີຍເຮັດມາ ແຕ່ວ່າສ່ວນຫຼາຍຢູ່ເຊໂປນນະ 15 ລ້ານ. ອັນນັ້ນ ບັດນີ້ແລ້ວເຮົາຊິມາຖາມທາງຕາພໍ່ເພິ່ນເບິ່ງບັດນີ້ວ່າ ຈາກລາຄາ 40 ລ້ານນະ ຄັນວ່າຄືວ່າຕົກລົງເຮັດນະ ຊິເຮັດໄດ້ສ່ຳໃດຊີ້ນະ ຕ້ອງຄຸ້ມລາຄາຊີ້ນະ. ເຮົາຊິເວົ້າບ່ອນມັນຢູ່ ຂໍນຳ 25 ລ້ານນະ ແລ້ວເລີຍ ໄປທຸກຂຶ້ນ 25 ລ້ານ. ແລ້ວເລີຍເລີຍເນາະ. 25 ລ້ານບໍ່? ແມ່ນ. 25 ລ້ານ ມັນບໍ່ໄດ້ງ່າຍເດ້ເຮັດເຮືອນ. 20 ກໍບໍ່ໄດ້ບໍ່? 20 ຊະ ຊ່ຳເຮົາເວົ້າກັນນະເນາະ. ໂອ້ຍ ຊ່ອຍກັນຊະ. ບໍ່ ມັນ ຈາກພຸ້ນ 15 ຕອນນີ້ 20 ຊະເນາະ. ເປັນຈັກ 5 ລ້ານຊະເນາະ. 5 ລ້ານ. ເອົາ ກໍເລື່ອງກັນເດ້ 5 ລ້ານ ທັງນັ້ນ 15 ເພິ່ນຈ່າຍ 15 ດີແຫຼະ. ເຂົາວ່າ 20 ກໍ 20 ໂມງ 20 ນີ້ກໍຊ່ອຍກັນ ເຮົາກໍ ຊ່ອຍເນາະ. ຕ່າງພີ່ຕ່າງນ້ອງເນາະ. ຊ່ວຍລູກຊ່ວຍຫຼານເນາະ. ເພາະວ່າ ເຂົາວ່າເພິ່ນ ຄືບ່າວແສນເຄີຍເວົ້າຫັ້ນແຫຼະວ່າ ເພິ່ນເຄີຍຈ້າງນີ້ ສູງສຸດນີ້ມີແຕ່ 20 ຫັ້ນນະ ສູງສຸດນີ້ມີແຕ່ ຕົກລົງໄດ້ລາຄາແລ້ວກະ ເພາະວ່າເຮືອນດິນເຮົາກະຊິເລີ່ມສັ່ງເຄື່ອງນະມາກ່ອນ ໃຫ້ເຄື່ອງມັນຄົບແລ້ວ ຈັ່ງເລີ່ມໄປເຮັດ. ກ່ຽວເຂົ້າກ່ອນ ເຂົ້າເຮົາສຸກ. ດົນເຕີບບໍ່? ບໍ່ດົນດອກ ປະມານສາມມື້. ອໍ ສາມສີ່ມື້ນີ້ ກໍໄດ້ຢູ່ ຄັນວ່າເຮົາລົມລາຄາກັນໄດ້ ແລ້ວກະເຮົາກະໄດ້ຢູ່ ເພື່ອເຮົາສັ່ງເຄື່ອງສັ່ງຂອງມາເນາະ. ເພາະວ່າເຄື່ອງເຮືອນນີ້ ເພື່ອຊິໄດ້ຄົບນີ້ ດົນເຕີບຢູ່ ເພື່ອຊິ ແມ່ນໆ ກໍດົນເຕີບ. ລະດັບແລກນີ້ ຫຼັງຈາກທີ່ເຮົາລົມລາຄາກັນໄດ້ແລ້ວເນາະ. ສອງສາມ ບໍ່ ແຕ່ມັນຮອດແກ່ນມັນແລ້ວ ມັນກະ ມັນດຳຊື່ ດຳຊື່ ແຕ່ວ່າເຮົາ ມັນເອົາກົບມັນກໍໃໝ່ດອກ. ຮະ ມັນຄືເປັນ ມັນໝ່ອງຂໍ້ຕໍ່ມັນເນາະ. ເອົາໄວ້ເອົາໄປ ຕໍ່ບໍ່? ເດີ ພໍ່ເດີ. ອ່ະ ໜຶ່ງ ສອງ ສາມ ນີ້ໆ ຍໍໄວ້ພຸ້ນກໍໄດ້ປະ. ຍໍໄດ້ບໍ່? ໄດ້ຫຼາຍຄົນ. ຍໍໄປປ້າຍພຸ້ນນະ. ຕົວໃດເຮົາຈັ່ງຊິໄດ້ຮູ້ໄດ້ວ່າເຮົາເອົາຕົວໃດນະ. ເອົາໂລດນະ. ເດ້ ເອົາໄປທາງໃດບໍ່? ຍໍເອົາຕົວນີ້ກ່ອນບໍ່? ເຈັດ ແປດ ເກົ້າ 10 ມອດຈັ່ງບໍ່ກິນ. ໃຫ້ 10 ມອດຮັບປະກັນຢູ່ແລ້ວ. ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຕົວຢ່າງໝາກຕອຍໃສ່ນຳຄັກເນາະ. ໜຶ່ງ ສອງ ສາມ ວ່າເຮົາຕັ້ງໄວ້ຊື່ ເຮົາໝັ້ນໃຈໄວ້ ລົມພັດໄປ ຕີງໄປເລີຍ. ມັນງ່າຍ ເດ້. ບ່າວແສນນັ້ນ ຈ່າຍເງິນຄ່າເສົາຄືນີ້ ເປັນເງິນຂອງທາງອັນແມ່ເພັດ ແລ້ວກະທາງເອື້ອຍຈູລີເດີ ທີ່ວ່າເພິ່ນຊົດຊ່ອຍຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນຝາກເງິນມາໃຫ້ຄ່າເສົາ ຈ່າຍຄ່າເສົາໃຫ້ ລວມເບິດແລ້ວກໍພໍດີ 2,700,000 ເດີ. ເສົາໜຶ່ງ ເສົານະ ຕົ້ນລະ 300,000 ພີ່ນ້ອງເນາະ. ໜຶ່ງ ຕົວນີ້ເນາະ ກໍຈະ ສອງ ຕົວນີ້ ພີ່ນ້ອງເອີຍ ໜຶ່ງ ຕົວນີ້ ສອງ ຕົວນີ້ເນາະ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ຕອນນີ້ທາງບ່າວແສນຢູ່ຮ້ານຫຼໍ່ເສົາເນາະ ຫຼໍ່ເສົາ ຫຼໍ່ທໍ່ ມີຄົບເບິດທຸກຢ່າງ ພີ່ນ້ອງເອີຍ. ກຳລັງຈະເດີນທາງເຂົ້າໄປບ້ານເອື້ອຍນວນຫັ້ນແຫຼະເນາະ ຫຼືວ່າທາງສາວນວນ. ພໍດີມາທາງກາຍໄປ ມາຖາມເບິ່ງອັນຕີນເສົາກ່ອນ ພີ່ນ້ອງເອີຍ ມີຢູ່ບໍ່ ຢູ່ທາງອັນຮ້ານເພິ່ນນີ້ເນາະ. ໂທ້ ພີ່ນ້ອງ ເອົາ ໄປຄລິບມາກະພົບພໍ້ກັບຊ່ອງບ່າວແສນເລີຍເນາະ. ບັນຍາກາດຕອນແລງໆເລີຍພີ່ນ້ອງເດີເນາະ. ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນອີກແລ້ວ ຫຼັງຈາກທີ່ເດີນທາງມາແຕ່ບ້ານນ້ອງບຸນທະວີເນາະ ກະຊັດມາທາງນີ້ເລີຍພີ່ນ້ອງເອີຍ ຊິເຂົ້າໄປຈ່າຍເງິນຄ່າເສົາບ້ານສາວນວນເນາະ. ພີ່ນ້ອງເອີຍ ໂດຍ ສະບາຍດີພໍ່. ໂດຍ ອັນເສົາບໍ່ພໍ່? ຕີນເສົາ ຂຽງ ຂຽງ ບໍ່ໄດ້ຄ່ອຍເຮັດ ບໍ່ໄດ້ເຮັດບໍ່? ສັ່ງໄດ້ບໍ່? ສັ່ງໄດ້. ສັ່ງໄດ້ຢູ່ເນາະ. ສັ່ງໄດ້ ເພາະວ່າຕີນເສົາມັນບໍ່ຄ່ອຍໄດ້ຂາຍ. ອໍ ຖ້າວ່າເຮົາຊິເອົາກໍມີແຕ່ສັ່ງໄວ້ ແລ້ວກໍເຮັດເທໄວ້ໃຫ້ເນາະ. ໄດ້ຈັກເຊັນ ຈັກເຊັນ ຈັກແມັດ ຈັກເຊັນ ຊິເອົາ 60 ໄດ້ບໍ່ 60? ໄດ້ ໂຕຕີນເສົານີ້ຕາມເຮົາຈະໄດ້ ສັ້ນຍາວໄດ້ໝົດ. ເອົາ 60 ກໍໄດ້ 50 ເຊັນ 60 ເຊັນ ແມັດກໍໄດ້ ແລ້ວແຕ່ເຮົາຊິໄດ້. ເອົາເຜື່ອໄວ້ຊີ້ນະ ຄັນວ່າມັນຕ່ຳມັນສູງ ເຮົາກໍຂຸດລົງເນາະ. ຢ້ານມັນ ຢ້ານເຜື່ອໄວ້ຊີ້ນະ. ເອົາ 60 ແລ້ວກໍເອົາແມ່ເຫຼັກນຳກໍໄດ້ເດີ. ເອົາມີເຫຼັກນຳເດີ ເຫຼັກອັນທາງກາງຫັ້ນນະ. ເສົາໜຶ່ງເທົ່າໃດ? ຈັກຕີນ? ຕີນ ເກົ້າ ເກົ້າຕີນ. ໃຫ້ສົ່ງບໍ່? ໂດຍ ສົ່ງພ້ອມໄດ້ເນາະ. 60 60 60 ຕີລະແສນພຸ້ນແຫຼ້ວ. ອໍ 58 58 ບໍ່? ແຕ່ວ່າເສົາເຮົານະ ໜ້າ 15 ເດ້. ໜ້າ 15 ກໍຊິເອົາຕີນໜ້າ 15 ແລ້ວມັນກໍສະເໝີກັນ. ເອົາລື່ນຊ່ຳໜຶ່ງບໍ່ໄດ້ບໍ່? ມັນ 15 ກໍເອົາ 18 ນັ້ນແຫຼະ. ອໍ ໃຊ່ໆ ບໍ່? 18 ເພາະວ່າຫາກມັນບໍ່ຮອດໜ້າ 15 100 ຫຼອກ ເພາະວ່າເຮົາຍັງຊິ ມັນເປັນເສົາເກົ່າແລ້ວ ເຮົາຍັງຊິກົບອອກຢູ່ນະ. ເພາະວ່າມັນຕິດກັບຕີນຕັ້ງນີ້ ໃຫ້ມັນເອົາ ໃຫ້ມັນເປັນຕີນໃຫຍ່ຈັກໜ້ອຍ. ພໍມີຕົວຄຶ່ງຊິບໍ່? ມີຕົວຄຶ່ງເດ້. ເອົາຊ່ຳນີ້ບໍ່? ຄັບ ນີ້ ມັນຈະເປັນຕົວນີ້. ໂອ້ ອັນ 15 ມັນກໍຕົວນີ້. ມັນກໍຊິດີ ບາງເທື່ອເຮົາຊິກຫັ້ນຊິກນີ້ໄດ້ຊະເນາະ. ປໍແບບເຫຼັກໃຫຍ່ໂລດນີ້ເນາະ. ເອີ ເຫຼັກໃຫຍ່. ລຸ້ນເຫຼັກ. ເພາະວ່າຄັນເສົາລະດັບ 5 ແມັດນະ ຂ້ອຍບໍ່ຫາຫຼິ້ນເຫຼັກນ້ອຍ. ໂອ້ ຕົ້ນໜຶ່ງເທົ່າໃດພໍ່ນີ້? ຕົ້ນ 1500 ຄັນສົ່ງ. ອໍ 1500 ນີ້ຈັກ 4 ແມັດບໍ່ນີ້? 5 ແມັດ. 5 ແມັດ ໂອ້ ຍາວເລີຍນີ້ເນາະ. ຍາວໆ ຕົວນີ້ເພິ່ນສັ່ງບໍ່? ເພິ່ນສັ່ງໂດຍສະເພາະບໍ່? ບໍ່ ເຮັດໄວ້. ອໍ ເຮັດໄວ້ໃຫ້ມັນມີໃນຮ້ານເຮົາເນາະ. ແມ່ນ. ຜູ້ໃດຕ້ອງການແບບໃດກໍມີເລີຍຊີ້ນະ. ນີ້ກໍ 4 ແມັດ 50 ນີ້ກໍ 1,200. ໂອ້ ຄັນວ່າເຮົາເອົາໜ້າ 18 ນະ ມັນຈະໄດ້ປະມານນີ້ເນາະ. ແມ່ນໆໆ ມັນ ພໍດີເຮົາຕັ້ງແລ້ວກໍມັນກໍມີຂອບນຳເລີຍ. ແມ່ນ. ຄັນວ່າພຽງຫຼາຍກໍຢ້ານມັນຫຼຸດຂຽງເນາະ. ຊິເຮັດຈົງເຫຼັກ ເຮັດເຫຼັກໄວ້ ທາງກາງເນາະ. ເຫຼັກກາງກັບ ຄັນວ່າ 60 ມັນຊິຮອດໃສ ປະມານໃດ? ຖ້າ 60 ນະ ມາແທກເບິ່ງກ່ອນ. ບໍ່ວ່າແສນ ຄິດວ່າຢາກເອົາຍາວເພື່ອໄວ້ຊີ້ນະ. ຄັນຄືໃນກໍລະນີວ່າມັນຕ່ຳມັນຫຍັງ ເຮົາກະ ຄັນຄືມັນສູງກະ ເຮົາກະເອົາລົງໄດ້ຊີ້ນະ. ຢ່າງນ້ອຍໆກໍໃຫ້ມັນໄດ້ຝັງດິນແດ່ຈັກໜ້ອຍ. ແມ່ນ ເຮົາຊິຕັ້ງໄວ້ຊື່ກໍບໍ່ໄດ້ເນາະ. ເພາະວ່າດິນມັນກໍຕໍ່ໃສ່ເສົາຢູ່ແລ້ວ. ຍັງຕັ້ງ ເຮົາເອົາເຜື່ອໄວ້ ຄັນຄືວ່າໃນກໍລະນີວ່າຄັນມັນສູງເກີນ ເຮົາກໍສາມາດຂຸດລົງໄດ້ຊີ້ນະ. ທາງຖົມໃສ່ ມັນກໍຍັງເຫຼືອຕົວນັ້ນ. 60 60 ຍັງຊ່ຳນີ້ໄດ້ນີ້ເນາະ. 70 ແມັດໜຶ່ງ ເຈົ້າວ່າມັນຍາວ. ດຽວໆ ກະສູງຢູ່ ວ່າໄປຕັ້ງກໍ 60 ກໍໄດ້ນີ້ ວ່າໄປຕັ້ງ ເອົາເວລາຕັ້ງມັນກໍສູງເຕີບຢູ່ນີ້ເດ້. ເພາະວ່າ ຄັນເຮົາເອົາລົງ ເສົາ 10 ເຊັນ ສົມມຸດວ່າ ເຫຼືອ 50 ເສົາໂຕເພິ່ນອັນບາກໄວ້ນະ ແມ່ນ 50. ແມ່ນ 50 ແມ່ນ 50 ນີ້ ສົມມຸດວ່າເຮົາລວມກັນໄດ້ຈ້ະບໍ່? ລວມກັນເບິ່ງຢູ່. ແມ່ນ 50 ກໍລວມ 60 ກໍເປັນ 2 ແມັດ 10. ມັນດຶງເບິ່ງຢູ່ ມັນຊິຍາວໄດ້ຊ່ຳໃດ? ເສົາເກົ່າມັນ 2 ແມັດ 50 ບໍ່? ໂຕທີ່ວ່າໝ່ອງເພິ່ນບາກນະ ຍັງແມ່ນ 50. ແມ່ນ 50 ເພິ່ນບາກອັນຈາກເທິງ ຈາກຄືນະ. ແມ່ນ 50 ກໍບວກໃສ່ ສົມມຸດວ່າຄັນຕີນມັນແປະດິນບໍ່ໄດ້ພັງ 2 ແມັດ 10 ເນາະ. ກໍພໍດີເປັນ 2 ແມັດ 10. 2 ແມັດ 10 ເບິ່ງອະ ຮອດໃສ? ນີ້ເດ້. ມັນກໍ ກໍພໍດີວິດຫົວ. ເຮົາຕັ້ງຂຶ້ນມັນກໍສູງຢູ່ເຕີບຢູ່ເດ້ເນາະ. ແມ່ນແຫຼະ. 2 ແມັດ 10. ເອົາ 70 ເນາະ. ນີ້ 60 ຮອດນີ້ໄດ໋ພີ່ນ້ອງເອີຍເນາະ. ແມ່ນໆ ນີ້ 60 ຮອດນີ້ 60 ມັນຮອດນີ້ນີ້. ນີ້ 60 ຮອດນີ້ນະ 70 ນີ້ 70 ຮອດນີ້ນີ້ເນາະ. 70 ຮອດຫັ້ນ. ເອົາວ່າ ໄປໄລ່ໃຊ້ເວລາເຮົາຕັ້ງກໍ 70 ມັນກໍສູງຂຶ້ນໄປອີກ. ນີ້ເດ້. ຖ້າວ່າເຮົາບໍ່ຄັກບໍ່ແນ່ກໍ ເອົາຕີນມັນລົງ. ດຽວເຮົາກໍຝັງລົງນີ້ເນາະ. ຝັງລົງ 10 ເຊັນ 10 ເຊັນນີ້ເນາະ. ມັນຕ້ອງໄດ້ຂຸດຢູ່ແລ້ວແມ່ນບໍ່ລະ? ຝັງລົງ 10 ເຊັນ ມັນກໍ ເຮົາຈະໄປຕັ້ງໃຫ້ໜ້າດິນໂລດ ມັນກໍບໍ່ຄັກເນາະ. ມັນກໍຢ້ານມັນຕີງມາຫຍັງອີກແຫຼະ. ເອົາ 70 ກໍໄດ້. ເອົາ 70 ຊະ ເພາະວ່າຄືອັນນີ້ ຖ້າວ່າໃນກໍລະນີມັນຕ່ຳນີ້ ມັນແກ້ບໍ່ໄດ້. ແມ່ນແຫຼະ. ແກ້ບໍ່ໄດ້. ຄັນໄດ້ຕ່ຳເລີຍ ສ່ຳໃດກໍແລ້ວ ແລ້ວຄັນສູງນີ້ມີໂອກາດ ເຮົາຂຸດລົງ ຂຸດລົງໄດ້. ແມ່ນ. ເອົາເຜື່ອໄວ້ ເອົາ 70 ກໍໄດ້ ພີ່ນ້ອງເອີຍ. ເອົາ 70 ກໍ ຄັນຈະເອົາ 70 ກໍເອົາ ໄລ່ໃຫ້ລາຄາເກົ່າຫັ້ນແຫຼະ. ໂດຍ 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 ໂອເຄພໍ່ ມີແຕ່ວ່າອັນເທແລ້ວ ແລ້ວກະໂທບອກເດີ ເບີເກົ່າຫັ້ນແຫຼະ. ໄດ້. ເກົ້າຂຽງ. ເພາະວ່າໂຕຂຽງນັ້ນ ສ່ວນຫຼາຍເຮົາບໍ່ໄດ້ເຮັດໄວ້. ແມ່ນໆໆ ຖ້າຜູ້ໃດຕ້ອງການກໍມາສັ່ງເອົາເນາະ. ເພາະວ່າໂຕຂ້ອຍເທກອງໄວ້ນີ້ນະ ແບບລັກສະນະທີ່ຂ້ອຍໄປຮັບຍົກເຮືອນແຫຼະ. ເຂົາເອົາເສົານຳເຮົາໄປເລີຍ. ໂດຍ ໂດຍ ໂດຍ. ສ່ວນຫຼາຍມັນກໍບໍ່ໄດ້ຄ່ອຍໄດ້ໃຊ້ ເຂົາບໍ່ມັກໃຊ້ເດ້ ເພາະວ່າເສົາໜ້າ 18 ນີ້ ມັນເປັນເສົາຕໍ່ເຮືອນ ເຮືອນປູນ ເຮືອນໄມ້ເດ້. ຕົ້ນລະແສນ ພີ່ນ້ອງເອີຍເນາະ ຄືເກົ້າກະ 9 ແສນ 9 ແສນເນາະ. ແມ່ນ ໂອເຄ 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 ມີແຕ່ວ່າແລ້ວ ແລ້ວກໍໂທບອກລູກເດີ. ໄດ້ ໄດ້ ໄດ້. ໝ່ອງເກົ່າພຸ້ນແຫຼະ ໄປສົ່ງໝ່ອງອັນວ່າ ເຮີ້ຍ ບໍ່ແມ່ນໝ່ອງເກົ່າເນາະ ເຂົ້າບ້ານປ່າກ້ວຍນີ້ ອັນນີ້ ເຂົ້າບ້ານປ່າກ້ວຍ ມື້ອັນລູກມາເອົາອັນເສົາ ເອົາເສົາ. ໂດຍ ແມ່ນໆໆ ໂອເຄພໍ່ ດຽວຈັ່ງໂທຫາເດີ. ໂດຍ ໂດຍ. ປາໂທ້ ນີ້ກໍບັກໃຫຍ່ເນາະ ໂກດັງເດ້ນີ້ເນາະ. ໂອ້ ຄັກໆໆໆ. ພີ່ນ້ອງເອີຍເນາະ ມຸ່ງໜ້າໄປບ້ານປ່າກ້ວຍຕໍ່ເລີຍບາດນີ້ ພີ່ນ້ອງເອີຍ. ສ້າງເສົາເພິ່ນໄວ້ແລ້ວເນາະ ຖືກກັນຕົ້ນລະແສນ ເສົາລະແສນເນາະ ເສົາລະແສນ ພີ່ນ້ອງເອີຍ ເກົ້າເສົາກໍ 9 ແສນເນາະ. ມາຮອດບ້ານເຮືອນຊານສາວນວນເດ້ ພີ່ນ້ອງເອີຍເນາະ. ທາງນ້ອງເພິ່ນໜຶ້ງເຂົ້າບໍ່ນີ້? ແລ້ວລະບໍ່? ຫາບໍ່ໄດ້ ຍັງບໍ່ທັນໄດ້ເບິດເດ້ນີ້. ເອົາໄປໃສ່ອີກ ໃຫ້ມັນເບິດເດ້ນະ ໜຶ້ງເຂົ້າ. ໃຊ່ແມ່ຈະໄປໃສ? ເຮືອນ. ຮະ? ເຮືອນ. ຢູ່ເຮືອນ? ໂດຍ. ໃສ ຢູ່ໃສຄືບໍ່ເຫັນ? ນອນ. ບໍ່ສະບາຍບໍ່? ໜຶ້ງເຂົ້າ ເຊີໃຫ້ມັນເບິດເດີຫຳ ເຂົ້ານະ. ສະບາຍດີ. ມາຊ່ວງຕອນຄ່ຳ ພີ່ນ້ອງເອີຍເນາະ ພໍດີມາຮອດຕອນຄ່ຳ. ເຊີໃຫ້ເບິດເຂົ້າ. ເຂົ້າຂາວຄັກເນາະ. ມັນມີເຂົ້າເຢັນບໍ່? ບໍ່ມີ. ທາງນ້ອງເພິ່ນກຳລັງເຊີເຂົ້າ ພີ່ນ້ອງເອີຍເນາະ. ເຂົ້າຂາວໆເລີຍ. ບໍ່ໄດ້ໄປເຮືອນໃນບ້ານເພິ່ນບໍ່ໄດ້ເອີຍ. ຮະ ໄປເອົາເສົາໃຫ້ເພິ່ນແກ່ເສົາມາພີ້ໄດ້ບໍ່ເນາະ? ເພິ່ນຢູ່ເຮືອນ. ດຽວຍັງ ເພິ່ນວ່າເພິ່ນຢູ່ຢູ່. ເວົ້າແລ້ວລາຄາ. ຮະ? ເພິ່ນວ່າລາຄາເຮັດເທົ່າໃດ? ອັນຄ່າສ້າງນະບໍ່? ໃຫ້ໄດ້ໃສ່ສົ່ງໃຫ້ເພິ່ນກ່ອນ ໃຫ້ເພິ່ນສົ່ງເພິ່ນແລ້ວກ່ອນ. ລາຄາຍັງບໍ່ທັນໄດ້ຕົກລົງກັນດອກເອີຍ ຍັງບໍ່ໄດ້ເອົາລາຄານັ້ນ ເພາະວ່າມັນແພງໂພດ. ໂດຍ. ມັນແພງແຮງແຫຼະ ເພິ່ນກະຕໍ່ລອງເພິ່ນຢູ່ ຄັນວ່າມັນ ຫາກຄືວ່າເພິ່ນ ເຮົາກະຢາກໄດ້ສ່ຳລາຄາທີ່ເຮົາຕ້ອງການຢູ່ຫັ້ນນະ ຖ້າວ່າເພິ່ນເຮັດໄດ້ກະໃຫ້ເພິ່ນເຮັດ ຄັນເພິ່ນເຮັດບໍ່ໄດ້ ເພິ່ນກະບອກຢູ່ເດ້ວ່າໃຫ້ເຮົາຫາຊ່າງໃໝ່ເດ້ຫັ້ນນະ. ໃນບ້ານນີ້ກໍມີຢູ່ຊ່າງ. ແພງຢູ່ພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ໄດ້ຕົກລົງກັບເພິ່ນດອກ ມີແຕ່ວ່າເຮົາໄປເອົາແຕ່ເສົາເພິ່ນນັ້ນແຫຼະກ່ອນ ໃນເລື່ອງຄ່າຊ່າງກໍຈັ່ງລົມກັນໃໝ່ອີກບັດນີ້. ຄັນເພິ່ນຊິເຮັດດີໆ ກໍຄັນວ່າສ່ຳລາຄາທີ່ເຮົາຕ້ອງການຊີ້ນະ. ຈັກເດີທ່ານ. ໄປໆ ວັນນີ້ໄປ ໄປພຸ້ນແຫຼະ. ຢ່າພາເຂົາ. ນົມ ດຽວຈະໄປເຮືອນພໍ່ບ້ານກ່ອນ. ພີ່ນ້ອງເອີຍເນາະ ໄປເບິ່ງເສົາແລ້ວກະ ຄັນວ່ານັ້ນກະໃຫ້ເພິ່ນແກ່ມາປະໄວ້ຫັ້ນເລີຍ ກັບບໍ່ແຊນແວະສັ່ງຕີນເສົາມື້ກີ້ນີ້ກະ ເສົາລະແສນ ແຕ່ວ່າດົນເຕີບຢູ່ເພິ່ນຊິແລ້ວ ໃຫ້ເພິ່ນເທກ່ອນ. ເອົາ ພີ່ນ້ອງເອີຍ ພໍ້ກັນຮອບແລງອີກແລ້ວເນາະ. ແນວບັກຂາມກໍພໍດົກແທ້. ຂາມຫວານແນ່ນະ. ເນາະ ລຶກເລີຍ. ມາຢູ່ເຮືອນພໍ່ບ້ານເພິ່ນຄືເກົ່າ ພີ່ນ້ອງເອີຍເນາະ. ເລື່ອງເສົາ ມີແຕ່ວ່າຊິ ເສົານີ້ອັນແກ່ໄປໄດ້ເລີຍບໍ່ພໍ່ ຫຼືວ່າມື້ໃໝ່ຊິແກ່ໄປ? ມື້ໃໝ່ແຫຼະຊິແກ່ໄປ ແກ່ປະນີ້ແມ່ນບໍ່? ໂດຍ ຄັນວ່າເອົາໄປຕອນນີ້ເລີຍກໍໄດ້ຢູ່ບໍ່? ເອົາເປັນມື້ອື່ນ. ມື້ອື່ນບໍ່? ມັນຄ່ຳ ມາຄ່ຳໂພດເນາະ. ແມ່ນ. ບໍ່ເປັນຫຍັງ ມີແຕ່ວ່າຊິ ເຮົາເລືອກໄວ້ແລ້ວກະມື້ອື່ນກະແມ່ນຈັ່ງ ພໍແກ່ໄປປະໄວ້ຫັ້ນເນາະ. ມາຈ່າຍເງິນຄ່າເສົາພີ່ນ້ອງເອີຍເນາະ ມື້ນີ້ຄ່າເສົາກະສ່ຳທີ່ເຮົາລົມກັນໄວ້ເນາະ. ແມ່ນ. ຄ່າສົມຄ່າເສົານີ້ພີ່ນ້ອງເອີຍ ສ່ຳລາຄາເທົ່າໃດກໍເຮົາ 300,000 ເນາະ ຕົ້ນລະ 300,000. ມື້ອື່ນເນາະບໍ່? ມື້ອື່ນວ່າຊິແກ່ໄປບໍ່? ມື້ອື່ນ ອັນນັ້ນບໍ່ ຊິຖາມນີ້ນະ. ຮະ? ເພິ່ນຖາມມັນ ໃຊ່ນີ້ບໍ່ ຊ່າງ ຊ່າງ ທຳກັນ ແຕ່ຢູ່ທາງໃນຫັ້ນ ເຂົາກັນຫ້ອງອີກນະ. ແມ່ນ ທາງໃນມີສອງຫ້ອງ. ໂອ້ ເຂົາກັນທາງກາງອີກ. ແມ່ນ ທາງກາງນີ້ກໍມີສອງຫ້ອງ ມັນເປັນຕົວໜ້າເດ້. ຕົວນີ້ຫ້ອງໜຶ່ງ ອັນນີ້ຫ້ອງໜຶ່ງເນາະ. ແມ່ນໆ ຄົນລະຫ້ອງເລີຍ ສອງຫ້ອງ. ກັນທາງກາງ. ອັນໂຕເຮົາເບິ່ງບໍ່ໄດ້ນັ້ນ ມັນກັນທາງກາງ. ມັນຂັ້ນທາງກາງ. ທາງໃນ ມີກາງນຳ ມີຂັ້ນຫ້ອງນຳ ແຕ່ວ່າເຮືອນນະ ຄວາມກວ້າງມັນນະ ຄວາມກວ້າງຄວາມຍາວນະ ລວມແລ້ວນະ ມັນ 5 ຄູນ 6. 5 ຄູນ 6 ແຕ່ມັນຕ້ອງຫົກຄືກັນແລ້ວ ມັນມີຄັນໄດ ບໍ່? ມັນຍາວຂຶ້ນ ມັນໃຊ່ ມັນເປັນແວັກເດ້ນີ້ນະ ມັນເປັນແວັກ. ແມ່ນ ອັນແວັກນີ້ໄດ້ ຄາງມັນ ແຊັກມັນນະ ມັນເປັນແຊັກ ຄາງນີ້ ໂຕນີ້ຫັ້ນຍາວ ໂຕນີ້ ໂຕນີ້ຫັ້ນສັ້ນ. ໂຕນີ້ເຮົາຈັ່ງໄລ່ໃຊ້ໂຕນີ້ນະ ມັນແບບວ່າມັນມີຄອນອອກມາໄດ້ ມັນເປັນຄອນ ມັນເປັນຄອນ ເປັນຄອນອອກມາ ຫົກຄືກັນເລີຍນີ້ ສີ່ໂຕນະ 6 ແມັດ ໂຕລຸ່ມ. ຂອງຄັນໄດຂຶ້ນນີ້ ເພິ່ນເຮັດຢູ່ຄືເຮືອນເຮົານີ້ແຫຼະ. ແຊັກອອກມາ ມັນເປັນແຊັກນີ້ແຫຼະ ມັນເປັນແຊັກອອກມາໝົດຄັນໄດນີ້ນີ້. ນີ້ເນາະ ມັນເປັນໄມ້ກະໂດອອກມານີ້ຊື່ເນາະ. ແຕ່ວ່າມັນກະນັ້ນຢູ່ແລ້ວວ່າ ແຊັກມັນກະຫ້ອງໜຶ່ງນະ ເຮົາແຊັກອອກມາກະຫ້ອງໜຶ່ງ. ແມ່ນ ແຕ່ວ່າຫ້ອງນີ້ກະຫ້າ ໂຕນີ້ຫົກຄືເກົ່ານີ້. ຂອງສອງຫ້ອງເດ້. ແຊັກຫ້ອງໜຶ່ງ ແຊັກຫ້ອງໜຶ່ງ ເພາະວ່າອັນນີ້ກະເພິ່ນເຮັດຢູ່ພຸ້ນກະ 15 ລ້ານແຫຼະ ຢູ່ເຊໂປນໄດ້ນີ້ນະ ກະມີ 15 ລ້ານ ເພິ່ນຊ່າງເພິ່ນເຮັດຢູ່ພຸ້ນນະ. 5 ຄູນ 6 ເຮືອນນີ້ນະ ເຮືອນຫຼັງນີ້ນະ 5 ຄູນ 6 ນີ້ເພິ່ນທຳມະດາໄດ້ໃຫຍ່ ບໍ່ຫຼາຍວ່າ 6 ຄູນ 6 ໂລດແລ້ວນີ້ຮະ. ໂອ້ເນາະ ມັນກໍມີແຕ່ຫ້ອງດຽວໜຶ່ງເນາະ. ໃຫຍ່ເຕີບເດ້ເຮືອນ ມັນເຮືອນນ້ອຍເດ້ 5 ຄູນ 6 ເດ້. ຫຍັງວະ ຢ້ານວ່າເຫັນໃນຮູບເບິ່ງມັນ ເພາະວ່າພໍ່ແສງກໍໄດ້ຂຶ້ນໄປເບິ່ງອີກ ເຮືອນຫຼັງນີ້ກໍໄດ້ຂຶ້ນໄປຄືກັນ ໄດ້ໄປເບິ່ງນຳກັນຄືກັນ. ເຄີຍເຮັດດອກ ເຮືອນແຕ່ລະເທື່ອ 5 ຄູນ 6 ອັນຊ່ຳນີ້ຈັກແມັດຄູນຈັກແມັດລະພໍ່ນີ້ ຫຼັງເກົ່ານີ້? ອັນນີ້ 4 ແມັດ. ໂອ້ ສີ່ໜຶ່ງບໍ່ນີ້ຫະ? 4 ແມັດນີ້ ຫະ ບໍ່ແສນ ຈັກວ່າແມ່ນບໍ່? ບໍ່ ແຕ່ວ່າສີ່ກໍຕາມ ແຕ່ວ່າເຮືອນຫຼັງນີ້ນະ ເພິ່ນເຮັດນະ ເປັນມົນທົນບໍ່? ມັນກະ 5 ຄູນ 6 ມັນກະບໍ່ໄດ້ມົນທົນປານໃດ ມັນກະມີ ມັນແຄ່ຫ້ອງໜຶ່ງແຊັກອອກມາຊີ້ນະ. ຄັນມົນທົນນັ້ນບໍ່ງາມເຮືອນ. ມັນມີຫ້ອງໜຶ່ງແຊັກອອກມາເດ້. ທາງນີ້ນີ້ 6 ແມັດເນາະ. ຂອງເຈົ້ານີ້ນະ ຫຼືວ່າ ປະມານນັ້ນ 6 ແມັດນີ້. 6 ທາງນີ້ 4 ເນາະ. 6 ຄູນ 4 ນີ້. ຊ່ຳ 5 ຄູນ 6 ກໍຊິກວ້າງຕົວນີ້ຈັກໜ້ອຍ. ກໍພໍດີເດ້ ເພື່ອແຊັກເພື່ອຫຍັງມັນ 5 ຄູນ 6 ພໍດີນະ. 5 ຄູນ 6 ແຕ່ວ່າເຮົາໄລ່ເປັນ 5 ຄູນ 6 ຫັ້ນນະ. ອັນນີ້ຕ້ອງເທປູພື້ນອີກ ເທພື້ນອີກບໍ່? ບໍ່ ພື້ນນີ້ຕ່າງຫາກ ແຕ່ວ່າພື້ນນີ້ເພິ່ນເຮັດຕ່າງຫາກນີ້ເນາະ ມີແຕ່ໂຕເຮືອນຫັ້ນ. ໂຕຄັນໄດ. ແຕ່ກໍກັບຄັນໄດນີ້ ຄັນບໍ່ ຄັນໄດນີ້ມັນກໍຕ້ອງ ເຮົາຕ້ອງເຮັດໃສ່ກັນກັບອັນນັ້ນຢູ່ແລ້ວເນາະ ກັບໂຕເຮືອນອັນນີ້ນະ. ຕ່າງແຕ່ວ່າໂຕເທພື້ນຫັ້ນ. ແຕ່ພື້ນບໍ່ໄດ້ເທ. ແຕ່ພື້ນນະມັນຕ່າງຫາກ ແຕ່ວ່າເຮືອນກັບຄັນໄດມັນຕ້ອງມານຳກັນຢູ່ແລ້ວ ເຮືອນກັບຄັນໄດ. ແມ່ນ ເຮືອນມີຄັນໄດມັນກໍບໍ່ແມ່ນແລ້ວເດ້ເນາະ. ມີແຕ່ຄັນໄດເຮັດຄືເຮົາ. ຢູ່ແລ້ວ. ເຮົາເຮັດຍັງບໍ່ແລ້ວ ມີແຕ່ໃສ່ຄັນໄດຕົວນີ້ແຫຼະກ່ອນ ເຮັດແລ້ວຈັ່ງນັ້ນກໍຈັ່ງນັ້ນ. ເຮືອນສອງຊັ້ນ. ເພາະວ່າເພິ່ນຈ້າງຢູ່ພຸ້ນນະ 15 ລ້ານ ຢູ່ອັນອາຊາເຊໂປນນະ ສ່ວນຫຼາຍເພິ່ນກໍເຮັດແຕ່ເຮືອນມ້ວນນີ້ເບິດ ແຖວນັ້ນນະ ເພິ່ນເຮັດຢູ່ເຊໂປນນະ. ຄືໃສ່ໄມ້ໂຊລ່ານະ ມັນບໍ່ໄດ້ກົບໄມ້ຜາ. ສົມມຸດວ່າເຮົາຕັ້ງ ເຮົາຍົກຂຶ້ນແລ້ວປຶບນີ້ ເຮົາປະກອບໂຄງມັນຂຶ້ນແລ້ວ ມີແຕ່ວ່າຕີໄມ້ແປ້ນໄມ້ຫຍັງໃສ່ ແລ້ວ ຍໍຂຶ້ນນີ້ ຊິວ່າໄດ້ຍໍ ເວລາໃສ່ຄາງໃສ່ຫຍັງ ແຕ່ຄືຄາງລະຊິຍໍຂຶ້ນນີ້. ຮະ? ມີແຕ່ຊ່າງບໍ່ຍໍ? ກະຊ່ອຍກັນຫັ້ນແຫຼະເນາະ ກະຊ່າງກະຊິ ຊ່າງກະຫາ ຫາຄົນມາກັນ ແນວຢູ່ແນວກິນກະຊ່ອຍກັນ. ເຈົ້າມີ ອັນຊ່າງຢູ່ພີ້ ອັນຊ່າງກໍໄປຫານີ້ບໍ່ໄດ້ເດ້. ຮະ? ເຂົາບໍ່ໄປເດ້ ເຂົາບໍ່ໄປເດ້ ເຂົາເຮືອນເຂົາຈ້າງ ບໍ່ ເຈົ້າຂອງເຮືອນເນາະ. ບໍ່ ອັນນີ້ຄືເຮົາບໍ່ໄດ້ຮັບລ້ຽງແນວຢູ່ແນວກິນເດີ ແບບວ່າກັບເຂົ້າກັບນ້ຳຊີ້ນະ ຄືເພາະວ່າເຮົາກໍບໍ່ຮູ້ເດ້ ເຮົາ ຢ້ານເຮົາມາບໍ່ທັນນະ ແຕ່ວ່າໃນພາຍໃນມື້ທີ່ເຮົາຍໍນະ ຈັ່ງໃດເຮົາກໍມາຢູ່ແລ້ວ ເຮົາຕ້ອງຊື້ໃຫ້ກິນ ໄດ້ຫຍັງມາຕຽມໄວ້ຢູ່ແລ້ວ ມື້ຍໍນະນະ. ມື້ຍໍໃຫ້ນາງນວນນີ້ໄປຫາຂໍເອົາອ້າຍນ້ອງທີ່ບ້ານ ຄັນຊຸມເຮົາຂໍບໍ່ໄດ້ເດ້ ເຂົາບໍ່ໄປເດ້. ເພາະວ່າເຂົາຈ້າງ ເຂົາບໍ່ໄປເດ້. ບໍ່ ບໍ່ເປັນຫຍັງດອກ ເລື່ອງຢູ່ໃນກິນນະບໍ່ຍາກດອກ ອັນນ່າ ສະເພາະມື້ຍໍນະເນາະ. ແມ່ນ ມີແຕ່ ແນວຢູ່ແນວກິນນີ້ແຫຼະ ເຂົາມາຊ່ອຍແລ້ວ ນ້ຳແລ້ວເຂົາໄປ ມີແຕ່ຊາວເຮັດບັດນີ້. ເລື່ອງຫາຄົນນີ້ແມ່ນມອບໃຫ້ທາງເອື້ອຍນວນເນາະ. ແມ່ນ. ຫາພີ່ຫາ ຄັນສົມມຸດເຮົາໄປຫານີ້ເຂົາບໍ່ໄປ ເພາະວ່າເຂົາວ່າຊ່າງ ຊຸດນຳຊ່າງ ເຂົາຈ້າງຊ່າງແລ້ວເຂົາບໍ່ໄປ. ບໍ່ ຈັກຄົນລະຊ່າງຊິເຮັດນະ? ສີ່ຫ້າຄົນນີ້ນະ. ສີ່ຫ້າຄົນ ສີ່ຫ້າຄົນມັນກໍຊິຍໍຫຼາຍຄົນອີ່ຫຼີບໍ່ ເສົາອັນນີ້ກະ? ໂອ້ 10 ຄົນນີ້ຢ່າບໍ່ຂຶ້ນ. ເຮົາຂຶ້ນເປັນແຜງບໍ່ນີ້ນະ? ເອີ ຂຶ້ນເປັນແຜງຢູ່ໃດ໋. ຢູ່ເຮົາປະກອບ ໃຫ້ບໍ່ຄືສອງຊັ້ນ ສອງຊັ້ນ. ເອີ ກໍໄດ້ຢູ່ ເຮົາກໍຫາຊ່ຳ ສົມມຸດວ່າຊ່າງສີ່ຄົນແມ່ນບໍ່ລະ ທີມງານເຮົາອີກ ເຮົາກໍມື້ຍໍເຮືອນເຮົາກໍມານຳກັນ ນັດກັນມາ. ເອີ ເຮົາກໍ ເບິ່ງເດີ ຊຸມເຮົາກໍມີຫົກແລ້ວຈັກ. ເອີ ເຮົາກໍຫາຫົກຄົນແຫຼະ. ເອີ ຊັ້ນບໍ່ຫຼາຍ. ເອີ ບໍ່ຊັ້ນເລີຍ. ສົມມຸດມີແຕ່ທີມງານຊຸມເຮົາຊ່ອຍນີ້ກໍໄດ້. ເອີ ຊິເປັນຫຍັງເນາະ. ເສົາຕອນມາລຳບາກທີ່ວ່າຍົກຂຶ້ນແລ້ວ ເຮົາບັດໄດ້ອັນຍໍຂຶ້ນສົບອັນລົງຮູອັນເດ້. ເອີ ເຫຼັກນັ້ນ ເຫຼັກນັ້ນແຫຼະ. ເອີ ມັນບໍ່ຄືເຮົາງ່າຍຂຶ້ນແລ້ວ ຕັ້ງຈຶກແລ້ວ. ເອົາພັງນັ້ນ. ເອີ ວ່າແຕ່ວ່ານີ້ບັດມັນຕ້ອງມີຮູເຫຼັກນະ. ເອີ ມີຮູເດ້ ສົບ ເອີ ນັ້ນໄດ້ນະ. ບໍ່ ແຕ່ມັນກໍໄດ້ຢູ່ 10 ຄົນນີ້ກໍໄດ້ແຫຼະນະ. ໄດ້ ໄດ້. ເອີ ປະມານນັ້ນ ໄດ້ແຫຼະ ເພາະວ່າບວກກັນກໍຢາກຮອດແຫຼະ ທີມງານຄືເຮົາກໍຫຼາຍຄົນນີ້ເດ້. ຫົກນະ. ເອີ ເຮົາຄົນແລ້ວກໍເຮົາກໍບວກກັນ ກໍມື້ໃດຍໍເຮືອນເຮົາກໍນັ້ນກັນມາ ຖືວ່າ ຖ້າວ່າຜູ້ໃດບໍ່ວ່າງກໍບອກກັນກ່ອນຊີ້ນະ ເຮົາກໍຊິໄດ້ຕຽມ ເຮົາກໍຊິ ເອີ ຄັນວ່າທີມງານເຮົາບໍ່ວ່າງກໍບອກກັນວ່າ ເອີ ຂ້ອຍບໍ່ໄດ້ໄປເດີ ຫຼືວ່າແນວໃດກໍຈັ່ງຄຸຍກັນ ແລ້ວເຮົາຈັ່ງຊິໄດ້ໃຫ້ທາງນີ້ຫາຄົນເພີ່ມອີກຫັ້ນນະ. ກໍມີແຕ່ເຈົ້າຂອງເຮືອນນະ. ກໍບໍ່ຍາກດອກ ກໍມີແຕ່ວ່າເຮົາໃຫ້ທາງສາວນວນເພິ່ນໄປຫາ. ແລ້ວແຕ່ຊ່າງເດີ. ເຈົ້າຂອງເພິ່ນໄປຫາຫັ້ນໄດ້. ເອີ ແຕ່ວ່າເວົ້າເລື່ອງແນວຢູ່ແນວກິນຫັ້ນ. ໃນມື້ທີ່ເຮົາຍໍຫັ້ນເນາະ. ເວລາເຮົາ ແຕ່ວ່າບັດມື້ຕໍ່ໄປກໍບໍ່ໄດ້ນັ້ນແຫຼະວ່າ ກໍ ບໍ່ກ່ຽວ ມີແຕ່ຊ່າງເພິ່ນອັນເອງເນາະ. ເຮັດເອງ. ເອີ ມື້ຊິຍໍຂຶ້ນເສົານີ້ນະ. ໂດຍ ໂດຍ ໂດຍ. ມັນໜັກ ສອງສາມຄົນກໍຂຶ້ນໄດ້. ເອີ ແມ່ນ ມັນມາໜັກໂຕທີ່ວ່າ ແຕ່ຈັ່ງໃດ ເລື່ອງ ນັ່ງກ່ອນກໍໄດ້ ເພາະນັ່ງກ່ອນ. ເອີ ເປັນຫຍັງ. ເລື່ອງລະຄຸ້ມລາຄານະ ທີ່ເຮົາລົມກັນເມື່ອວານນີ້ນະ ຫຼັງຈາກນັ້ນກໍບ່າວແສນເນາະ ໄດ້ພູດຄຸຍ ຫຼືວ່າຖາມໄຖ່ກັບທາງຜູ້ໃຫຍ່ເພິ່ນແລ້ວ ເພິ່ນວ່າລາຄາມັນກໍຍັງຢາກແພງຫັ້ນນະ ເພາະວ່າເພິ່ນ ເຮືອນຫຼັງນີ້ເພິ່ນກໍ ທີ່ວ່າເຮົາເອົາຮູບໃຫ້ເພິ່ນເບິ່ງນີ້ກໍ ເພິ່ນກໍເຄີຍ ເພິ່ນກໍເຮັດນຳຄືກັນເນາະ. ຄ່າຊ່າງມີແຕ່ 15 ລ້ານ ເພິ່ນວ່ານະ ທີ່ເຮົາເຄີຍເຮັດມາ ແຕ່ວ່າສ່ວນຫຼາຍຢູ່ເຊໂປນນະ 15 ລ້ານ. ອັນນັ້ນ ບັດນີ້ ແລ້ວເຮົາຊິມາຖາມທາງຕາພໍ່ເພິ່ນເບິ່ງບັດນີ້ວ່າ ຈາກລາຄາ 40 ລ້ານນະ ຄັນວ່າ ຄືວ່າຕົກລົງເຮັດນະ ຊິເຮັດໄດ້ສ່ຳໃດຊີ້ນະ ລະຄຸ້ມລາຄາຊີ້ນະ. ເຮົາຊິເວົ້າ ບ່ອນມັນຢູ່ ຂໍນຳ 25 ລ້ານນະ ແລ້ວເລີຍ ໄປທຸກຂຶ້ນເລີຍ 25 ລ້ານ. ເອີ ແລ້ວເລີຍເລີຍເນາະ. 25 ລ້ານບໍ່? ແມ່ນ. 25 ລ້ານ ມັນບໍ່ໄດ້ງ່າຍເດ້ເຮັດເຮືອນ. 20 ກໍບໍ່ໄດ້ບໍ່? 20 ຊະ ຊ່ຳເຮົາເວົ້າກັນນະເນາະ. ໂອ້ຍ ຊ່ອຍກັນຊະ. ບໍ່ ມັນ ຈາກຄູນ 15 ຕອນນີ້ 20 ຊະເນາະ. ເປັນຈັກ 5 ລ້ານຊະເນາະ. 5 ລ້ານ. ເອົາ ກໍຄືກັນເລີຍ 5 ລ້ານ ທາງນັ້ນ 15 ເພິ່ນຈ່າຍ 15 ດີແຫຼະ. ຖ້າວ່າ 20 ກໍ ເອີ 20 ໝູ່ 20 ນີ້ກໍຊ່ອຍກັນ ເຮົາກໍ ຊ່ອຍເນາະ. ຕ່າງພີ່ຕ່າງນ້ອງເນາະ. ເອີ ຊ່ວຍລູກຊ່ວຍຫຼານເນາະ. ເພາະວ່າ ເຂົາວ່າເພິ່ນ ຄືບ່າວແສນເຄີຍເວົ້າຫັ້ນແຫຼະວ່າ ເພິ່ນເຄີຍຈ້າງນີ້ ສູງສຸດນີ້ມີແຕ່ 20 ຫັ້ນນະ ສູງສຸດນີ້ມີແຕ່ 20 ເພາະວ່າເຮືອນດິນນັ້ນວ່າທີ່ວ່າແສນໂຊຮູ້ໃຫ້ເບິ່ງນັ້ນກະ 22 ລ້ານໄດ້ນະ ເພິ່ນເທກັນເປື້ອນໃຫ້ພ້ອມອີກ ທັງໂບກ ທັງທາສີຫັ້ນນະ. ອັນນີ້ມັນໄດ້ທາບໍ່ສີ? ທາກໍ ຄຳວ່າທາກໍທາແຕ່ບານຫັ້ນແຫຼະເນາະ. ທາບານປະຕູແລ້ວ ອັນນີ້ມັນຈະເປັນຝາເຊລາເດ້ ເຮົາຕອກໃສ່ກັນແລ້ວ ເຮົາທາແຕ່ອັນບານປະຕູຊື່. ຕ້ອງຍາກກົບໝອກກົບໄມ້ນະ. ບາຍເຊັ່ນກໍບໍ່ໄດ້ກົບ. ໃຊ້ອັນສ່ວນຫຼາຍນັ້ນ ຖ້າວ່າ ຕົວເທິງນັ້ນບໍ່ກົບກໍໄດ້ ຕົວເທິງຂອງມັນຕົກມຽນເດ້. ເຫັນຊ່າງ ຊ່າງສ່ວນຫຼາຍບໍ່ໄດ້ກົບ. ບໍ່ໄດ້ກົບ. ບໍ່ໄດ້ກົບ. ກົບແຕ່ເສົາຫັ້ນແຫຼະ ເຂົາວ່ານັ້ນກະ ເພາະວ່າໄມ້ເຮົາ ສ່ວນໄມ້ມັນແຕ່ໂຮງເລື່ອຍນະ ໄມ້ມັນງາມຢູ່ແລ້ວຫັ້ນນະ. ງາມຢູ່ແລ້ວ. ເອີ ຂອງໃໝ່ ເພາະວ່າມັນຍັງຊິບັງອີກຢູ່ຫັ້ນນະ ຄັນກົບໄປກະບໍ່ກົບກໍໄດ້ເດ້ ໄມ້ນີ້. ເອີ ອັນຄືວ່າໄມ້ແບບວ່າອັນເດັກຈັກສະຕິງເພິ່ນນັ້ນນະ ເປັນຄື້ນເນາະ. ມັນເປັນຄື້ນນະ. ເນາະ ຄັນວ່າແລ້ວກະປຶກສາກັນກໍແມ່ນ ຕໍ່ລອງກັນກໍແມ່ນເນາະ. ໂດຍ. 23 ໃຫ້ນີ້ບໍ່? 23. ແບ່ງປັນກັນຫັ້ນແຫຼະ ເພື່ອແລ້ວ. ບັດຜູ້ຕໍ່ລອງລາຄາກະຜູ້ໃຫຍ່ເພິ່ນບັດຍັງບໍ່ໄດ້ວ່າຈັ່ງໃດບັດ. ເອີ ບໍ່ ຄື ຜູ້ໃຫຍ່ຫັ້ນແຫຼະ ມີແຕ່ ກໍນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ມີແຕ່ຄຳຕອບກໍຄື ຈາກທີ່ເຮົາລົງຄລິບຕົວນີ້ໄປແລ້ວນີ້ ໃຫ້ເພິ່ນເບິ່ງກ່ອນ ເພິ່ນຊິໂອເຄນຳບໍ່. ແຕ່ວ່າ ຄືເຮົາ ຄືທາງລູກນະຕັດສິນໃຈບໍ່ໄດ້ຄືເກົ່າ ຄືກັນ. ໂອ້ຍ ຖ້າວ່າເພິ່ນບອກແນວໃດກໍເຮົາກໍຕ້ອງເຮັດຕາມນັ້ນ. ເຮົາຂໍນີ້ກໍຂໍນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ໃຫ້ອັນນັ້ນແຫຼະ ເຮັດມັນບໍ່ໄດ້ງ່າຍປານໃດ. ນັບແບບນັ້ນແຫຼະ ຈະເປັນເຮັດ ເວົ້າຫຍັງທາງນັ້ນນະ ຢ່າ ບໍ່ ຄັນວ່າ 25 ຂໍນຳ 23 ກໍ 23 ຊີ້ເນາະ. ແມ່ນ ຄັນວ່າຍັງບໍ່ໄດ້ກໍເອົາ ຄັນວ່າຍັງຕໍ່ລອງກໍຖືວ່າ 21 ຊະໄປຊະເນາະ. ບໍ່ໄດ້ 20 ກໍ 21 ເອີ ບໍ່ໄດ້ 20 ກໍ 21 ຊະໄປ. ບໍ່ ອັນນີ້ ໂຕບອກກັນ. ບໍ່ ຄືເປັນຫຍັງເນາະ ຄືທາງເຮົາກໍໄດ້ລົມ ຫຼືວ່າໄດ້ຄຸຍກັບພໍ່ເພິ່ນແລ້ວ ຄັນເຮົາແບບວ່າຊິໄປເອົາຊ່າງໃໝ່ຫຍັງມາເຮັດກໍນັ້ນຢູ່ ແຕ່ວ່າເຮົາກໍຢາກໃຫ້ທາງພໍ່ເຮັດວຽກຫຍັງຕໍ່ໄປອີກຊີ້ນະ ເຮົາໄດ້ຄຸຍກັນແລ້ວຊີ້ນະ. ຄັກອີກເດ້ ຢາກໄດ້ຄົນໃນບ້ານນີ້. ແມ່ນໆ ເຮົາກໍບໍ່ຄັກອີກຊີ້ນະ ພີ່ນ້ອງເອີຍເນາະ. ຕ້ອງແບບທ່ຽວໄກ. ຄືທາງພໍ່ເພິ່ນກໍບອກຢູ່ວ່າ ຄັນຄືວ່າບໍ່ນັ້ນກໍເອົາຜູ້ໃໝ່ມາກໍໄດ້ ແຕ່ວ່າເຮົາວ່າ ໂອ້ ວ່າມັນຄືບໍ່ຄັກໃຈປານໃດຊີ້ນະ. ຊ່າງນີ້ ໄດ້ ມັນຫຼາຍຊ່າງເດ້ ຊ່າງ ກໍໄດ້ຈັ່ງວ່າຫຼາຍຊ່າງ ເປັນຊ່າງຫຼາຍຄົນ ແຕ່ວ່າຜູ້ເຮັດ ອັນແບບວ່າແຈບບໍ່ແຈບກໍຢ່າມັນ ເຂົາເຮັດພໍແລ້ວ ແລ້ວກໍມີໄດ໋ ແຕ່ລະຄົນໃນຊ່າງ. ແມ່ນໆ ບາງຊ່າງນີ້ກໍເຮັດ ລະອຽດ ເຮັດລະອຽດ ບາງຊ່າງກໍເຮັດ ບາງຊ່າງນີ້ ເຮັດ ເຮັດພໍແລ້ວ ເຮັດໄປກໍມີ ໄປແລ້ວເຂົາເອົາເງິນແລ້ວເຂົາໜີແລ້ວຈ້າຫັ້ນ. ເຈົ້າຊິທວງຖາມກໍທວງບໍ່ໄດ້. ແຕ່ວ່າອັນນີ້ເຮັດ ຕ້ອງເຮັດລະອຽດໄດ໋ ກ້ອງບໍ່ແສນຊ້ຳຈີ້ຢູ່ແລ້ວແຫຼະ. ໂອ້ຍ ບໍ່ ຍັງບໍ່ໄດ້ເດີ. ມັນຄືສຽດຕຳເນາະ. ອໍ ບາງຄົນເຂົາເຮັດບໍ່ແຈບ. ເອີ ຫຍອກກັນຢູ່ເດີເນາະ. ໄປ ບໍ່ແລ້ວມືເຂົາແລ້ວ ແລ້ວໄປຫັ້ນນະ. ບໍ່ ເຮົາກໍ ເພາະວ່າເຮົາກໍເຮືອນມັນຊິເບິ່ງອອກແລ້ວດອກເນາະ. ຖ້າວ່າເຮັດແບບວ່າຖືກໃຈປຶບນະ ທາງເຮົາຈະບໍ່ນັ້ນເດ້ ມັນແບບວ່າມັນຈະແບບວ່າເຮົາເບິ່ງນະ ມັນຊິງາມໃນຕາໂລດຊີ້ນະ ຄັນຄືວ່າຊ່າງເພິ່ນລະອຽດນະ. ເອີ ເຮົາເບິ່ງນະ ມັນບໍ່ມີແນວຕິໂລດດອກ ຄັນວ່າຊ່າງເພິ່ນລະອຽດນະ. ຊ່າງນີ້ເດີ ຄັນຈະວ່າ ເຂົາວ່າຈຸປູຈຸປີນີ້ ເລັກໆນ້ອຍໆ ເຂົາວ່າ ໂອ້ຍ ມັນບໍ່ແຈບ ເອີ ເຮົາເຮັດໄດ້ແຕ່ຊ່ຳນີ້ ເຂົາເວົ້າຫັ້ນນະ ແບບວ່າຢາກຖຽງກັນ ຊ່າງບາງຄົນນີ້ນະ ຫຼາຍໆຄົນແລ້ວ ແມ່ນເວົ້າດອກ ເຮົາກໍເຮັດຫຼາຍຄົນແລ້ວຊ່າງ ເຮົາກໍເບິ່ງ ເຮັດກິໂລ ແຕ່ເຂົາເຮັດເຮົາກໍທວງບໍ່ໄດ້. ເພາະວ່າສ່ວນຫຼາຍເຮືອນຢູ່ເຊໂປນເພິ່ນກໍ ເຮົາກໍ ເພິ່ນຫຼາຍຫຼັງຢູ່ ສ່ວນຫຼາຍມີແຕ່ຊົງນີ້ແຫຼະເພິ່ນເຮັດນະ ຊົງນີ້ ເອີ ຊົງບໍ່ເລີດ ເພາະວ່າຄັນໃນກໍລະນີວ່າ FC ເພິ່ນກໍຄອມເມັນມາຢູ່ເນາະ ບາງທ່ານເພິ່ນກໍວ່າ ໂອ້ ລາຄາວ່າ 20 ລ້ານນີ້ 12 ເສົາພຸ້ນເດ້ ເຂົາວ່ານະ ອັນແບບວ່າທາງ FC ເພິ່ນຄອມເມັນມາບອກຊີ້ນະ ພີ່ນ້ອງເອີຍເນາະ. FC ເພິ່ນຄອມເມັນມາບອກກັນວ່າ ຖ້າວ່າໃນກໍລະນີວ່າ 20 ລ້ານນີ້ ໂອ້ຍ ເສົານີ້ຕ້ອງ 12 ເສົາ ອັນນີ້ເກົ້າເສົານະ ໜຶ່ງມາກະເຮືອນກະມີແຕ່ 5 ຄູນ 6 ເນາະ 5 ຄູນ 6 ມັນກະລື່ນກັນບໍ່ໄດ້ຫຼາຍ ແມ່ນບໍ່ລະ 5 ກັບ 6 ແມ່ນບໍ່ລະ ມັນກະລື່ນກັນແມັດໜຶ່ງທາງໜຶ່ງຫັ້ນນະ. ແຕ່ເຮືອນ ລະບົບເຮືອນນີ້ຈະເອົາບໍ່ທົນບໍ່ໄດ້ ບໍ່ເຄີຍເຮັດຈັກເທື່ອ. ບໍ່. ແມ່ນ ເພາະວ່າຍັງບໍ່ທັນມີເນາະພໍ່ເນາະ. ບໍ່ ຊຸມເຮົາເປັນຜູ້ສ້າງ ບໍ່ເຄີຍໄດ້ຍິນຈັກເທື່ອວ່າ ອັນ 5 ແມັດບົນທົນນັ້ນ ບໍ່ເຄີຍ. ມີແຕ່ຄັນວ່າຕົວນີ້ 5 ແມັດ ຕົວນັ້ນກໍ 5 ແມັດ 50 ເອີ ໃຄແນ່ ນີ້ເຄີຍໄດ້ຍິນ ເຄີຍເຮັດ. ຄັນວ່າ 5 ແມັດບົນທົນນີ້ບໍ່ເຄີຍ. ບໍ່ ຄັນເຮົາເຮັດຫຍັງຂຶ້ນແລ້ວກໍມັນກໍຈະນັ້ນຢູ່ ຄັນເຮົາໄດ້ຂຶ້ນໂຄງຂຶ້ນໂຄງມັນກໍໄວຢູ່. ແມ່ນ. ເພາະເຮົາໃສ່ຝາຕິດບານແລ້ວກໍແມ່ນແລ້ວນະ ພີ່ນ້ອງເອີຍເນາະ. ເຮືອນນະມັນບໍ່ຄືເຮືອນດິນ ຖ້າເຮືອນດິນນີ້ມັນຈະມີກໍ່ ມີໂບກ ມີຫຍັງອີກຊີ້ນະ. ຄັນຕົກລົງກັນແລ້ວໃຫ້ເລີ່ມເຮັດໂລດບໍ່? ເອີ ກໍຄັນວ່າຕົກລົງໄດ້ລາຄາແລ້ວກໍ ເຮົາກໍຊິເລີ່ມສັ່ງເຄື່ອງນະມາກ່ອນ ໃຫ້ເຄື່ອງມັນຄົບແລ້ວ ຈັ່ງເລີ່ມໄປເຮັດ. ກ່ຽວເຂົ້າກ່ອນ ເຂົ້າເຮົາສຸກ. ເອີ ດົນເຕີບບໍ່? ບໍ່ດົນດອກ ປະມານ 3 ມື້. ອໍ 3-4 ມື້ນີ້ ກໍໄດ້ຢູ່ ຄັນວ່າເຮົາລົມລາຄາກັນໄດ້ແລ້ວກໍ ເຮົາກໍໄດ້ຢູ່ ເພື່ອເຮົາສັ່ງເຄື່ອງສັ່ງຂອງມາເນາະ ເພາະວ່າເຄື່ອງເຮືອນນີ້ເພື່ອຊິໄດ້ຄົບນີ້ ດົນເຕີບຢູ່ ເພື່ອຊິ ອັນດັບແລກນີ້ ຫຼັງຈາກທີ່ເຮົາລົມລາຄາກັນໄດ້ແລ້ວເນາະ ບາດນີ້ເລື່ອງໄມ້ເດ້ ບາດນີ້ເຮົາກໍຊິມາຈົດລາຍການໄມ້ບາດນີ້ ເອີ ແມ່ນໆ ວ່າມີຈັກເສັ້ນຈັກໂຕ ອັນນັ້ນອັນນີ້ມັນແມ່ນບໍ່ແຫຼະ ເອີ ເຄື່ອງເຮືອນເດ້ບາດນີ້. ແລະຊິໃຫ້ໃຜຂີ້ໄລ່ ໃຫ້ເຮົາຫຼືບໍ່? ເອົາ ກໍຊ່າງຄືເກົ່າແຫຼະເນາະ. ເອີ ເອີ ເຮົາແຫຼະຊິຮູ້ເນາະ ເອົາວ່າ ເອີ ເພາະວ່າຢ່າ ຄືທາງເຮົາລະບໍ່ເຕັ້ນບໍ່ແລ່ນຊື່ເນາະ ບໍ່ຈັກເດ້. ເອີ ເພາະວ່າທີ່ຜ່ານມານະ ຄືລະບົບມັນນະເປັນອັນນີ້ ທີ່ຜ່ານມາທີ່ເຮົາແບບເຄີຍແບບຊ່ອຍມາແຕ່ລະຜູ້ແຕ່ລະຄົນນະ ເຮົາກໍຄືທາງພໍ່ນີ້ກໍຍັງບໍ່ເຄີຍມີທີ່ແບບວ່າເພິ່ນມາປຸກເຮືອນປຸກຫຍັງແບບວ່າແບບນີ້ເນາະ ຍັງບໍ່ທັນມີບໍ່ ມາບ້ານນີ້ບໍ່ ແບບວ່າປຸກຂຶ້ນມາເປັນຫຼັງເຮືອນເລີຍນີ້ນະ ເບິດເລີຍຊີ້ນະ ຍັງເລີຍເນາະ. ເວລາກໍມີແຕ່ເລື່ອງເຂົ້າເລື່ອງນ້ຳຊຳປາໄປເນາະ. ພີ່ນ້ອງເອີຍ ກັບອັນເຮົາຍໍແຕ່ບິດນະ ຫາຄົນ ຄັນວ່າຊຸມເຮົາໄປຫານີ້ ຊ່າງໄປຫາ ເຂົາບໍ່ໄປ. ໂດຍ ໂດຍ ເຂົາຈ້າງ ເຂົາຈ້າງຊ່າງ ແລ້ວແຕ່ຊ່າງ ຄັນເຈົ້າຂອງເຮືອນໄປຫາຫັ້ນ ເຂົາໄປ ອໍ ມາຍໍນຳ ກະ ແຕ່ວ່າກະເບິ່ງກ່ອນ ຫາກະຢ້ານ ນະ. ພາະວ່າກໍຫຼາຍຄົນເຕີບຢູ່ເດ້ ເຮົາກໍຊ່ອຍກັນນັ້ນແຫຼະ. ແມ່ນ. ກໍ່ສ້າງ ບໍ່ແຊນ ໂອ້ລົມເລື່ອງລາຄາ. ເລື່ອງລາຄາສ້າງຫັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ເຮົາອອກ ວ່າຊິຢຸດໃນເທົ່າໃດດຽວນີ້ເນາະ ຍັງຖ້າລຸ້ນຢູ່ ວ່າຊິຢຸດໃນລາຄາໃດວະ. ບໍ່ ວ່າຊິ ຄືເຮົານີ້ຍັງ ຍັງໄງກໍຍັງຢືນຢັນກັນ ຄືວ່າເນາະ ທີ່ວ່າເຮົາເວົ້າກັບ ຄຸຍກັບຜູ້ໃຫຍ່ ຄືວ່າ ອັນນີ້ຄືບໍ່ແສນຄຸຍກັບຜູ້ໃຫຍ່ໄດ໋ເນາະ. ເຮົາໄດ້ຄຸຍກັບເພິ່ນແລ້ວເນາະ ເພິ່ນເວົ້າຕະກີ້ນະວ່າ 40 ລ້ານເນາະ. ບັດນີ້ຜູ້ໃຫຍ່ເພິ່ນວ່າ ຕາມທີ່ເພິ່ນເຄີຍຈ້າງມານະ ມີ 15 ລ້ານ ແພງສຸດກໍຄື 20 ລ້ານຫັ້ນນະ. ຄືເພິ່ນຈ້າງໄດ້ຊ່ຳນີ້ 20 ລ້ານນີ້ ຖ້າວ່າເກີນນີ້ເພິ່ນກໍຈ້າງບໍ່ໄດ້ຊີ້ນະ. ເພິ່ນເວົ້າແນວນີ້ຜູ້ໃຫຍ່ນະ. ບັດນີ້ຄືສົມມຸດວ່າພໍ່ເພິ່ນສະເໜີວ່າ 23 ລ້ານເນາະ ເຮົາກໍຕັດສິນໃຈບໍ່ໄດ້ອີກບັດນີ້ ຄືກໍຍັງບໍ່ໄດ້ສຸດນຳບໍ່ແສນອີກບັດນີ້ນະ. ຖ້າລໍລຸ້ນເບິ່ງອີກ. ຖ້າວ່າຢຸດໃນ 20 ລ້ານນີ້ ຖືວ່າເຮັດໄດ້ເລີຍ ເຮັດເລີຍ ຕົກລົງກັນເລີຍ. ຖ້າວ່າຍັງມີປາຍມີຫຍັງອີກກໍຍັງ ຖ້າວ່າຍັງມີເພີ່ມມີຫຍັງ ຫຼືວ່າມີປາຍມີຫຍັງອີກນີ້ ໄດ້ໂທລົມກັນໃໝ່ ຕ້ອງລົມກັບຜູ້ໃຫຍ່ເພິ່ນໃໝ່ອີກບາດນີ້. ຄືເຮົາກໍຍັງເວົ້າບໍ່ໄດ້ແມ່ນບໍ່ແຫຼະ? ຄືທີ່ມາເຮັດນີ້ບໍ່ແມ່ນເງິນບໍ່ແສນ ບໍ່ໄດ້ ບໍ່ແມ່ນ ບໍ່ໄດ້ແມ່ນເງິນບຸກລຸກເອງໃດ. ຕາມທີ່ວ່າເພິ່ນບອກເຮົາມາເນາະ. ກໍເລີຍຍັງບໍ່ເດັດຂາດນຳຊຸມເຮົາ. ພີ່ນ້ອງ ກໍເລີຍມີຫຍັງເຮົາກໍຕ້ອງປຶກສາທາງຜູ້ໃຫຍ່ເພິ່ນເນາະ. ປາກມາ ກໍແລ້ວໄວ ເນາະ. ມີແຕ່ຈັ່ງໃດກໍທັງ ບອກເລກກົບມື້ນະ ຈັ່ງລົມກັນນຳໂທລະສັບອີກເທື່ອໜຶ່ງນະພໍ່ເດີ. ແຕ່ວ່າພໍ່ຂໍນຳ 23 ລ້ານເນາະ. ຄັນວ່າຂໍນຳ 23 ລ້ານ ກໍຄືວ່າຍັງ ເພິ່ນຍັງແບບວ່າ ໂອ້ ຍັງບໍ່ ເອີຍ ຍັງມີປຸ່ມມີປາຍຢູ່ ເອົາ 20 ຫັ້ນແຫຼະ. ກະຈັ່ງ ອັນນີ້ກະຕ້ອງຖາມທາງພໍ່ເພີ່ມອີກວ່າ ຊິເຮັດບໍ່ 20 ລ້ານນີ້ຊິເຮັດບໍ່ ຫຼືວ່າຄັນວ່າບໍ່ເຮັດກະແຈ້ງ ຄັນວ່າເຮັດກະບອກ ເຮົາກະຄຸຍກັນນະພໍ່ເນາະ. ນາ ເພາະວ່າຕົວນີ້ມັນມີການຕໍ່ລອງກັນ. ແມ່ນ ແມ່ນ ເຮົາຈະບິດໄປ 40 ລ້ານ ຕໍ່ລອງກັນເຮົາ. ໃຜຊິກິນເຂົ້າຄຳດຽວຄືຜູ້ໃຫຍ່ເພິ່ນວ່າ. ເຮົາກໍມີການລົມກັນເນາະ ມີຫຍັງກໍລົມກັນ ແມ່ນບໍ່ແຫຼະ? ມີການຂໍກັນນັ້ນ. ກໍລົມກັນນັ້ນແຫຼະພີ່ນ້ອງເອີຍເນາະ ໃຫ້ມັນແບບວ່າ ແບບວ່າສະບາຍໃຈທັງສອງຝ່າຍວ່າຊັ້ນຊະເນາະ. ຖືກກັນນັ້ນແຫຼະ ຖືກກັນພີ່ນ້ອງເອີຍ ມັນກະແບບວ່າ ຕົກລົງຕົກແຕກກັນແລ້ວກໍເຮັດກໍງ່າຍ. ແມ່ນ ແມ່ນ ບໍ່ຈັກລາຄາຫຍັງ ເຮັດແລ້ວແຫຼະ. ມັນຍັງ ເຮັດແລ້ວມັນບໍ່ນວດ. ຄືກັນກັບພວກແບບຂຶ້ນໄປແປງ ແຕ່ຄື ຄືສົມມຸດວ່າເຮົາຕົກລົງ ເຂົາຂຶ້ນໄປແປງແລ້ວ ເຂົາລົງມາເຂົາຢາກໄດ້ 200,000 ເອົ້າ ໄດ້ເສຍໃຫ້ເຂົາແລ້ວ. ສົມມຸດວ່າ ເຮົາເຮັດ ເຮົາຕົກລົງກັນແບບນີ້ແລ້ວເນາະ ລະອຽດ ຄືແບບເຮົາກໍໃຫ້ເບິ່ງແລ້ວເນາະ. ຖ້າວ່າມັນມີການປ່ຽນແປງ ຫຼືວ່າເພີ່ມເຕີມຫຍັງອີກກະ ອັນນັ້ນກໍເປັນສ່ວນເພີ່ມເຕີມຕົວນັ້ນເນາະ. ມັນກໍເປັນສ່ວນອີກສ່ວນໜຶ່ງອັນນັ້ນນະ. ອັນນີ້ເຮົາຕົກລົງກັນໃນແບບຕົວເຮືອນນີ້ ຄືແລ້ວເລີຍ ແລ້ວແບບຊີ້ເລີຍ. ເຮົາກໍມີແບບໃຫ້ເບິ່ງໃຫ້ເດ້ ອັນນ່າ ຄືເຮືອນນ້ອງສາຍຝົນກະ 23 ລ້ານ ອັນນັ້ນ ອັນນັ້ນມັນເປັນເຮືອນລິນນັ້ນນະເນາະ. ເຮືອນລິນເຮືອນກໍ່ ເພິ່ນເຮັດໃຫ້ແລ້ວເບິດທຸກຢ່າງເດ້ ເທກັນເປື້ອນໃຫ້ອີກ ທາສີພ້ອມ ທາສີພ້ອມອີກ ຈົບມິດເຊັດແນ່. ບໍ່ໄດ້ ລາຄາມັນແຕ່ ແຕ່ລະ ແຕ່ລະ ແຕ່ລະບ້ານ ແຕ່ລະບ້ານ ແຕ່ລະເຂດກໍບໍ່ຄືກັນບໍ່? ອັນນີ້ເຂົາສັ່ງໃຫ້ລົງໄປບ້ານຫຍັງເກາະ? ໂຄເຊ. ບ້ານໂຄເຊ. ອໍ ຫຼັງລະ 120,000 ຫຼັງແສນປາຍ. ເຂົາໃຫ້ລົງໄປເຮັດຢູ່ ຢ້ານແບບວ່າເຂດນັ້ນນະ ຢ້ານມັນບໍ່ຄືກັນເນາະ ເຂດແຕ່ລະເຂດເນາະ. ດິນດອນຄືກັນເຫັນບໍ່? ລາຄາບໍ່ຄືກັນເດ້ແຕ່ລະເຂດ. ຢູ່ບ້ານເຊ ເຂົາໂທມາບອກເລີຍ ລົງມາໄດ້ໄໝ ເຮັດເຮືອນສາມສີ່ຫຼັງ. ໂອ້ ເຂົ້ານ້ຳຍັງບໍ່ທັນແລ້ວ. ບໍ່ໄດ້ກໍ ບາງເທື່ອກໍເສດຖະກິດທາງນັ້ນອາດຈະດີແດ່ເນາະ ຫຼືວ່າບ້ານເມືອງເພິ່ນ ຫຼືວ່ານັ້ນແດ່ຊີ້ນະ. ເຄີຍຈ້າງກັນ. ເຂົາວ່າຈ້າງເພິ່ນຈ້າງສ້າງ ຈ້າງ 60 ລ້ານ ບາງເທື່ອເຂົາເຮັດໄປແລ້ວ ເຂົາໜີເຂົາໄປເລີຍ. ເຂົາກໍອັນນັ້ນ ກະເລື່ອງຄ່າທຸງຄ່າທາງກໍບໍ່ຕິພໍ່ເພິ່ນ. ພໍ່ເພິ່ນກະເຂດນີ້ບໍ່ເຄີຍເຮັດຊ່ຳນີ້ ບັດຜູ້ໃຫຍ່ເພິ່ນບັດເຄີຍຈ້າງເຂດອື່ນບັດຊ່ຳນັ້ນ. ມັນບໍ່ຄືກັນ. ແມ່ນໆໆ ແລ້ວກໍເລີຍມີການຂໍກັນເກີດຂຶ້ນ ພີ່ນ້ອງເອີຍ. ກະເຮົາກະບໍ່ວ່າດອກ ກະຍັງຖືວ່າລື່ນກັນຢູ່ເດ້ນະ 15 ລ້ານວ່າຊັ້ນນະ. ນີ້ກະຄືເຮົາ ລາຄາທີ່ເຮົານັ້ນນີ້ ຄັນ 20 ລ້ານນີ້ໃຫ້ເຮັດຊີ້ນະ. ເຮັດ ຄືວ່າເຮັດໄດ້ຊີ້ນະ ຕົກ ໂອເຄ ຕົກລົງກັນເລີຍຊີ້ນະ ຄັນວ່າ 20 ລ້ານນະ. ແຕ່ວ່າໃນໃຈພໍ່ເພິ່ນ ໂອເຄຕິ ຍັງຈະຂໍນຳຜູ້ໃຫຍ່ນີ້ 23 ນີ້. ບໍ່ 23 3 ລ້ານ. ເຂົາເພິ່ນໃຫ້ລະ 20 ເດ້ ເປັນ 23. ເອີ ຂໍນຳ 3 ລ້ານ. ມັນຄືຊິຫຼາຍເນາະ ຊິເວົ້າ ຄັນວ່າຂໍອີກ 23 ລ້ານ ເປັນ 43 ລ້ານເລີຍເດ້. ຂໍກິນນ້ຳກິນໃນຊະບັດນີ້ເນາະ. ເວົ້າເລື່ອງຂໍກິນນ້ຳກິນໃນຊະ ຜູ້ໃຫຍ່ເພິ່ນນັ້ນແຫຼະ. ຈັກຄົນກໍ ກໍຄືແບບວ່າ ກໍເຮັດ ຈັກ ຈົ້າວ່າຖ້າຊິເຮັດນີ້ຈັກຄົນກໍ ຫົກບໍ່? ສີ່ບໍ່? ສີ່ຄົນ ສີ່ຄົນ ສີ່ຄົນ. ສີ່ຄົນພຸ້ນແຫຼະ ຈັ່ງສົ່ງໃໝ່ ຮັບໃໝ່ ຮັບຫຍັງ. ແຕ່ວ່າໄດ້ເຮັດແບບເຕັມນ້ຳເຕັມເນື້ອອີ່ຫຼີ ພໍວ່າປະມານເດືອນໜຶ່ງແລ້ວບໍ່ ຫຼືບໍ່ຮອດ? ປະມານເດືອນໜຶ່ງ. ສູງສຸດ ສູງສຸດເນາະ. ແຕ່ວ່າແບບບໍ່ໄດ້ຢຸດບໍ່ຢ່ອນຫຍັງອີ່ຫຼີ ກໍປະມານທິດສອງທິດເນາະ. ເອີ ປະມານ ໜ້າຈະ ເບິ່ງຕົວຈິງຕົວນີ້ນະ ວ່າເຮົາ ບັດເຮົາເຮັດອີ່ຫຼີແລ້ວມັນກະເນາະ ຄືວ່າແຫຼະ ບາງທີກໍອາດຈະເພີ່ມນັ້ນ ເຮັດນີ້ ບໍ່ ມັນເປັນອັນນີ້ ເຮືອນຢູ່ບ້ານເອງໃຄແດ່. ເຮົາເຮັດນີ້ກໍສາມາດເຮັດເຕັມທີ່ກໍແມ່ນ ສຳລັບບ້ານອື່ນນີ້ມັນກໍ ເວລາເຮົາ ເພື່ອໄປເພື່ອຫຍັງເດ້ເນາະ. ອັນນີ້ໃນບ້ານເອງ ໃນບ້ານເອງນີ້ ຄັນຖ້າວ່າເຮົາມີວຽກກໍ ເອົ້າ ເຈົ້າເຮັດຖ້າເດີ ໄປກ່ອນຫັ້ນນະ. ກັບເຮົາເລີກກໍເລີກຄ່ຳກໍໄດ້ເນາະ. ຄ່ຳກໍໄດ້ ສຸດວ່າຊັ້ນນີ້ເຮົາເລີກກໍໄດ້ ເອົາເຮືອນໃກ້ກັນ. ຢູ່ໃຕ້ຂອງໃຕ້ໂຄມໃສ່ກໍໄດ້ເນາະ ຊິເປັນຫຍັງເນາະ. ໂຕນີ້ບໍ່ ເຮົາກໍລືມ ວ່າດອກ ວ່າດອກເນາະ ໃຕ້ໂຄມ ບໍ່ຢາກຕ້ອງເພິ່ນແລ້ວເນາະ. ເວລານອນ ໃຜມາເຮັດເປັນຕົ້ມໆຢູ່ວ່າ. ເຫັນບໍ່ ຊຸມຂ້ອຍຂຶ້ນໄປອັນວ່າບ້ານຈັງ ບ້ານອັນນັ້ນ ໄປເຮັດກັບເຂົາບໍ່ຕຽງນະ 12 ໂມງຍັງປຸບດັບ ປຸບດັບຢູ່ ຕອກຜ້າ ຕອກສັງກະສີ ມັນລົບກວນຜູ້ລະ ຜູ້ນອນເນາະ. ກໍເຮັດລາວຊັ້ນນັ້ນ ບາງເທື່ອເຮືອນ ມ້າງເຮືອນລາວແລ້ວ ມັນມີຜູ້ເຖົ້າຜູ້ເຖົ້າ ເຮືອນຄົນເຖົ້າ ມັນກໍຢາກນອນເນາະ ມ້າງເຮືອນລາວແລ້ວ ມັນລົບກວນ ຝົນຕົກ ມີເດັກດອກເດັກນ້ອຍເນາະ ນອນກໍມີ. ຝົນຕົກບາດນີ້ເລີຍໄປຂໍນຳຜູ້ໃຫຍ່ບ້ານບາດນີ້ ຂໍເຮັດໃຫ້ລາວມັນແລ້ວກ່ອນເດີວ່າ ເພາະວ່າມ້າງເຮືອນລາວຕອນແລງນີ້ ຕອນແລງມ້າງເຮືອນ ຕອນແລງມັນຝົນຕົກໃສ່ ເລີຍເຮັດແລ້ວກາງຄືນເລີຍວ່າ. ເອີເນາະ ໄປເວົ້າກັນຍາວແຫຼະ ມີແຕ່ເຮົາອັນ ດຽວຈັ່ງໄປເລືອກເສົາໄວ້ ຄັນວ່ານັ້ນກະມີແຕ່ ໂອ້ ນີ້ບໍ່ ເພາະວ່າໃຫ້ ຄັນວ່ານັ້ນກະມື້ນີ້ ເພາະເພິ່ນແກ່ໄປໄວ້ນະ. ສະບາຍດີເດີ ເດີ ແລ້ວກໍມາເບິ່ງເສົານຳກັນເດີ. ເສົາແລ້ວມາເບິ່ງແຕ່ວານນີ້ພຸ້ນແລ້ວ ມີແຕ່ມາເລືອກ ມາເລືອກເບິ່ງບໍ່ນີ້. ໄດ້ເສົາ 10 ຕົ້ນ ໂຕຍາວ ໂຕສັ້ນນີ້ບໍ່ແມ່ນ ໂຕສັ້ນ ນີ້ມາເບິ່ງໂຕປາຍນີ້ ມ້າງ ມ້າງ ເຮືອນໃນບ້ານ ນີ້ເປັນເສົາໄມ້ຫຍັງພໍ່ນີ້? ມີແຕ່ໄມ້ຈິກ ໄມ້ຈິກກັບໄມ້ແຫຼງນະວ່າຕາ. ຂອງເສົາເຮືອນເກົ່າເຮົາເອົາມາຂອງນີ້ ຖ້າວ່າມີແຕ່ຖອນເຫຼັກກະປູອອກແລ້ວກໍກົບໃຫ້ມັນ ກົບໃໝ່ ແມ່ນໆ ເທົ່ານັ້ນແຫຼະ. ເບິ່ງຢູ່ວ່າຕາ ໃຊ່ປະ? ນີ້ເສົາດັງມັນ ກິ້ງລົງກັນບໍ່ພໍ່? ເອົາຕົວນີ້ລົງ ກິ້ງລົງໄດ້ບໍ່? ໄດ້. ອັນນີ້ຈັກແມັດກ່ອນນີ້? ເດີ ໜຶ່ງ ສອງ ສາມ. ບໍ່ ແຕ່ມັນຮອດແກ່ນມັນແລ້ວ ມັນກະ ມັນດຳຊື່ ດຳຊື່ ແຕ່ວ່າເຮົາ ມັນກົບ ມັນກໍໃໝ່ດອກ. ຮະ ມັນຄືເປັນ ມັນໝ່ອງຂໍ້ຕໍ່ມັນເນາະ. ໂອ້ ຕໍ່ບໍ່? ເອີ ມັນຄືເປັນນຶກໆ ນຶກໆ ກີ້ນີ້ ຍອງຢູ່ຫາວ່າຕາ. ແຕກ ແຕກ. ຮະ? ແຕກ. ບໍ່ເຮົາບາກເດ້. ເອີ ບໍ່ເຮົາບາກ. ເອີ ມັນຕິງໆ ເນາະ. ມັນຫັກໄປຢ້ຽວໃຫ້ມັນຫັກເຂົ້າ ບໍ່ຄ່ອຍຫັກ. ໃຊ່ ເບິ່ງກ່ອນ ເບິ່ງ ເບິ່ງ ເບິ່ງ. ເອີ ຢຽບຂ້າງໜຶ່ງ ບໍ່ໄດ້ຢຽບຂ້າງໜຶ່ງ ຢຽບຕົວນີ້ ຄືວ່າມັນ ບໍ່ ເອີ ມັນຕີງຊື່ ມັນບໍ່ໄດ້ເປັນຫຍັງ ມັນຄືໄມ້ເຮົາອັນນັ້ນ ເຮົາບອກ ມັນນ້ອຍເດ້ ມັນກິ້ວກັບມັນບໍ່ກິ້ວ. ເຮົາໃສ່ຂ້າງຂະໜາດນີ້ນະ ມັນກໍອັນນັ້ນ. ອໍ ແມ່ນແລ້ວ ເພາະວ່າແລ້ວມັນກໍໜີບເນາະ. ມັນກໍໜີບ ເດີ ເບິ່ງກ່ອນ. ແຕ່ວ່າຖ້າມັນຄົງແກ່ນແລ້ວ ເຮົາກົບແລ້ວ ມັນກໍ ໂອ້ ແດງຕ້ອງແລ້ວ. ອໍ ມີຫອຍທາກ ຈິກເລີຍ ຈິກບໍ່ຕົວນີ້? 6 ແມັດເດ້. ເອີ ຕົວນີ້ ບໍ່ ເຮົາເຮັດເສົາດັງມັນເລີຍເດ້ ເຮົາບໍ່ໄດ້ຕໍ່ເດ້. ຕົວນີ້ເອົາ ຕົວນີ້ ໄດ້ຕົວນີ້ ເບິ່ງຊິ. ສະຫຼຸບມາຈັກເສົາເກາະ? ເກົ້າ. ເກົ້າເສົາ. ໂອ້ຍ ຄູ່ບໍ່ນ້ອຍ. ໂອ້ຍ 12 ຕົ້ນພຸ້ນ. 12 ຕົ້ນນະວ່າຕາ. ຕົວນີ້ຜ່ານນີ້ ຕົວນີ້ຜ່ານ. ໃຫ້ຕົວນີ້ເນາະ. ເອົາລວມມັນນີ້ມັນ 16 ພຸ້ນນີ້ຮະ. ບໍ່ໄດ້ຕົວສັ້ນ. ເອີ ຕົວບໍ່ໄດ້ຕົວສັ້ນ. ເອີ ຕົວນີ້ເອົາຕົວນີ້ ດຽວ ກິ້ງໆ ເບິ່ງມັນ ກິ້ງໆ ໄປທາງໃດພໍ່? ກິ້ງມາໂຄ້ງກັນດຽວ. ໂອ້ ຕົວນີ້ເດ້ ສາວຕາ. ໄດ້ເບິ່ງ ບໍ່ ແຕ່ມັນບໍ່ຄວນບໍ່ຫຍັງກໍບໍ່ເປັນຫຍັງໄດ໋. ນີ້ ນີ້. ເອີ ທີ່ວ່າຊິມາແກ້ໄຂມື້ນີ້ເປັນມື້ອື່ນເນາະ. ໂອ້ ບໍ່ທັນແລ້ວນະ. ຄ່ຳເດ້ ຄ່ຳເດ້. ນີ້ ຕົວນີ້ກໍຄັກຢູ່ນີ້ ແກ່ນເລີຍນີ້ ເນາະ. ຕົວນີ້ເນາະ. ອັນນີ້ກໍແກ່ນເລີຍນີ້ ມີແຕ່ແກ່ນ. ຕົວນີ້ກໍໄດ້ພໍ່. ເຮົາແຍກໄວ້ເລີຍ ຫຼືເປັນຫຍັງວະ? ເອີ ໄປ ອອກມາເລີຍ ໄປ ເດີ ພໍ່ເດີ. ໜຶ່ງ ສອງ ສາມ ນີ້ໆ ຍໍ ຍໍໄວ້ ໄວ້ພຸ້ນກໍໄດ້ປະ. ຍໍໄດ້ບໍ່? ໄດ້ຫຼາຍຄົນ. ຍໍໄປປ້າຍພຸ້ນນະ. ຕົວໃດເຮົາຈັ່ງຊິໄດ້ຮູ້ໄດ້ວ່າເຮົາເອົາຕົວໃດນະ. ເອົາແລ້ວນະ. ເອົາໄປທາງໃດພໍ່? ຍໍເອົາຕົວນີ້ກ່ອນບໍ່? ເອົາໂຕທີ່ມັນບໍ່ໄດ້ອອກບໍ່? ເອົາໂຕທີ່ໄດ້ແລ້ວ ເອົາໂຕນີ້ ງ່າຍແລ້ວ ບໍ່ ກໍໄດ້ ເຮົາເບິ່ງນີ້ກໍໄດ້ ມີແຕ່ປີນເບິ່ງເນາະ ແຕ່ມັນໜັກເນາະ ໄດ້ບໍ່ໂຕນີ້? ເອົາກິ່ງມາພີ້ໂຈ ນີ້ແກ່ນໄປແລ້ວນີ້ ນີ້ແມ່ນຢູ່ ນີ້ ໄມ້ຈິກໂຕນີ້ ໂຕນີ້ໄມ້ແດງນະວະ ໄມ້ແດງບໍ່? ໄມ້ແດງໂຕນີ້ ບໍ່ ໄດ້ນີ້ ໄດ້ນີ້ ນີ້ ນີ້ກ່ອນ ໂຕນີ້ ໂຕນີ້ເນາະ ໂຕນີ້ໄດ້ໃຊ່ປະ? ໄດ້ ໄດ້ ເບິ່ງຢູ່ ມັນບໍ່ໄດ້ຫັກຕິ? ບໍ່ໄດ້ຫັກນະ ຢຽບເບິ່ງມັນກໍຫັກບໍ່ເບິ່ງ ເອົາໂຕນີ້ເອົາລົງມາພີ້ວ່າ ໂຕນີ້ເສົາຕ່ຳມັນໂຕນີ້ເນາະ ອັນນີ້ເສົາ ເອົາໄປທາງພີ້ກໍໄດ້ບໍ່ຕະ? ທາງພີ້ ມັນຕ່ຳໆນີ້ ນີ້ແຫຼະ ຈັກໄດ້ເທົ່ານີ້ກໍ ໂອ້ຍ ມັນກໍຍັງບໍ່ໄດ້ດອກ ບໍ່ໄດ້ດອກນະ ກໍໃໝ່ ບໍ່ ຍັງຊິຄົບຢູ່ເນາະ ປາຄົບຢູ່ ມັນກໍໃໝ່ແລ້ວ ອັນນີ້ເປັນໜ້າຫຍັງພໍ່? ໜ້າ ໜ້າ 15 ໜ້າ 15 16 ນີ້ ຕົວນີ້ຄັກເລີຍນີ້ ແໜ້ນມື ຍັງໄດ້ເບິ່ງ ເບິ່ງ ເອົາສຳນັບເບິ່ງດີເອົາ ນັບເບິ່ງເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ຕົວນີ້ເດ້ ໄດ້ບໍ່? ບໍ່ໄດ້ ສອງຊັ້ນຕົວນະ 10 ເສົານະ ໜຶ່ງ ສອງ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ເຈັດ ເຈັດຕົວນີ້ ເດີ ຕົວນີ້ກໍຍາວຄືກັນນີ້ເນາະ ຍາວ ແຕ່ວ່ານີ້ກໍແປດ ຕົວນີ້ກໍຍາວຄືກັນນີ້ນະ ສະແດງວ່າເສົາມັນນະ ກະເກົ້າເສົາ ມັນທັງເສົາຍາວ ເສົາຍາວເກົ້ານີ້ ນີ້ເດ້ ຕົວນີ້ກໍໄດ້ເດ້ບໍ່ຕາເອີຍ ເນາະ ແກ່ນດ້ວຍ ມັນບໍ່ທັນຊິກົກອອກ ໂອ້ ບໍ່ໄດ້ແລ້ວ ມັນບໍ່ເປັນຫຍັງນັ້ນນະ ມັນຍັງໄດ້ ມັນກິນແກ່ນໄປແລ້ວ ເດີ ມັນກິນໄດ້ຊ່ຳນັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກເນາະ ເຮີ້ຍ ເຈັດ ຫົກ ຫົກ ແປດ ຫົກ ເກົ້າຕົວນີ້ ເຈັດ ເກົ້າຕົວນີ້ ຖືວ່າພໍດີເກົ້າເນາະ ເກົ້າ ເອີ ພວກນີ້ຈະສັ້ນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕົວນັ້ນເນາະ ເຮົາປະຕົວໜຶ່ງ ນີ້ປະຕົວມັນຄອນໆ ຕົວໃດ ຕົວໃດ ຕົວນີ້ມັນຄອນ ປະຕົວນີ້ນີ້ ຕົວນີ້ເອົາຕົວນີ້ ແມ່ນບໍ່? ປະຕົວລຸ່ມນີ້ ຕົວນີ້ ຕົວນີ້ບໍ່? ເອົາຕົວນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຕົວນີ້ ວ່າຕົວນີ້ ຕົວນີ້ຄອນບໍ່? ຕົວນີ້ ແມ່ນໆ ຕົວນີ້ນະ ເດີ ບໍ່ໄດ້ຕົວນີ້ເດີ ໃສ່ ຕົວນີ້ກໍແມ່ນເນາະ ປະແຕ່ຕົວນີ້ນີ້ ຈື່ເນາະ ຕົວນີ້ ຕົວນີ້ມັນເອົາ ນີ້ກໍແມ່ນນີ້ ນີ້ກໍແມ່ນ ແມ່ນ ນີ້ ນີ້ ແລ້ວກໍຕົວນີ້ ເນາະ ຄິດໄວ້ກໍໄດ້ ຂີ້ຖ່ານໄຟຫຼືເປັນຫຍັງ? ໂອ້ຍເນາະ ແນວມັນມີແຕ່ສອງ ອັນມີແຕ່ເກົ້າເສົານີ້ ເອີຍ 10 ເສົານີ້ 10 ເສົາຢູ່ນີ້ ຫົກເນາະ ນີ້ເນາະ ເຈັດ ແປດຕົວນັ້ນ ແປດ ເກົ້າຕົວເທິງ ເກົ້າຕົວນີ້ ເກົ້າ ໂອ້ ບໍ່ເອົາແຕ່ບັກນີ້ ແບບນີ້ ນີ້ ບໍ່ເອົາ ມັນຕຶກໆໆໃນມືເຮົາເດ້ ໂອເຄ ໂອເຄ ມັນບໍ່ເປັນຫຍັງເປັນ ຫອຍອັນນີ້ກໍມັນກິນເປັນຢູ່ບໍ່? ເປັນ ເປັນບໍ່? ເຮົາບໍ່ເຄີຍກິນເດ້ ມັນມາດູບໍ່ນີ້ຮະ ມັນບໍ່ເຄີຍກິນຈັກເທື່ອເດ້ພີ່ນ້ອງ ອັນນີ້ເຮົາຕອກຫຍັງໃສ່ພໍ່? ຕອກມຸມັນຊິບໍ່ນີ້ນະ? ເຮົາຕອກມຸ ມຸບໍ່? ແລ້ວກໍເອົາປູແປດນີ້ເດ້ ປູແປດ ເອົາຕອກນ້ຳໃສ່ ມັນກໍໃບນີ້ ໃບນີ້ກໍກິນເປັນນີ້ ແກງຂຽດກໍຄັກ ໃບຕົວນີ້ກິນເປັນ ອັນນີ້ບໍ່ຫອຍກິນເປັນນະ? ເປັນ ກິນໄດ້ ແຕ່ວ່າຂຶ້ນຢູ່ກັບຜູ້ກິນເດ້ ບໍ່ກ້າກິນກໍໄດ້ ໄປຊະ ມີແຕ່ຊິຈ່າຍເງິນຄ່າເຊົ່າ ແລ້ວກໍມີແຕ່ມື້ອື່ນນະ ພໍ່ຈັ່ງແກ່ໄປປະໄວ້ອັນດິນສາວນວນພຸ້ນແຫຼະເນາະ ຖ້າວ່າມາບໍ່ທົ່ວບໍ່ທັນກໍສາວນວນໄດ້ໄປເບິ່ງນຳເນາະ ນີ້ໆ ເຮົາວ່ານີ້ ຮະ ຮອດມື້ຍໍກໍ ຮະ ຮອດມື້ຍໍພຸ້ນ ບໍ່ ສຸດວ່າເຮົາກົບ ຫຼືວ່າຊິກົບຢູ່ນີ້ບໍ່? ຊິກົບຢູ່ນີ້ ກົບຢູ່ນີ້ກໍໄດ້ ຄັນໄປປະຢູ່ພຸ້ນ ບາງເທື່ອເດັກນ້ອຍກາງຄືນ ກາງຄືນກໍເອົາຜ້າເອົາຫຍັງໄປພັນຫັ້ນນະ ຢ້ານ ມັນ ມັນເສຍບໍ່? ຢ້ານມັນເປັນຫອຍເປັນ ຊັ້ນກໍໄດ້ ມັນກໍບໍ່ໄດ້ໄກເນາະ ເອົາໃນນີ້ແລ້ວແຕ່ຄວາມສະດວກ ພໍ່ຈະກົບນີ້ກໍໄດ້ ກໍແລ້ວແຕ່ທາງເພິ່ນ ກົບຢູ່ຫັ້ນກໍໄດ້ ແຕ່ວ່າມື້ເຮົາກົບຫັ້ນນະ ເອົາລົງໄປ ກົບມື້ດຽວແລ້ວ ແລ້ວບັດນີ້ ມື້ເຮົາປະກອບເລີຍນະ. ຄັນປະໄວ້ເຫິງແຕ່ນີ້ ຍ້ອຍໄປກໍຄ່ຳຄືນ ເອົາຜ້າເອົາຫຍັງພັນເລີຍ. ອໍ ມັນຊິອັນນັ້ນນະ ເຮົາໄປບໍ່ເຫັນກໍຄືຈັກໃຜຈັກຢ່າງ. ແມ່ນໆໆ ຊັ້ນກໍເອົາປະໄວ້ນີ້ກໍຈະປອດໄພກວ່າເນາະ. ແມ່ນໆ ເອົາ ຊັ້ນກໍໄດ້ ບໍ່ເປັນຫຍັງຊະພີ່ນ້ອງເອີຍເນາະ. ມີແຕ່ເຮົາວ່າຊິມາຈ່າຍເງິນຄ່າຊຸມຄ່າເຊົ່າເພິ່ນນັ້ນແຫຼະບາດນີ້. 2 ລ້ານເທົ່າໃດກໍວານເຮົາເວົ້າກັນນະ? 7 ແສນ 2 ລ້ານ 7 ເນາະ. ຕົ້ນໜຶ່ງເທົ່າໃດກໍ ຕົ້ນໜຶ່ງ 3 ແສນ. ເອົາ 39 27 ເກົ່າແຕ່ວ່າແກ່ນພີ່ນ້ອງເນາະ. ໂອ້ ເສົາແຕ່ກີ້ ເກົ່າແຕ່ແກ່ນ. ບໍ່ ຄັນເຮົາກົບຢູ່ນັ້ນມັນບໍ່ເກົ່າ ມັນເປັນໃໝ່ເບິດ. ເປັນໃໝ່ ເປັນເສົາໃໝ່ແລ້ວບາດນີ້. ເອີ ເປັນເສົາໃໝ່ໄປເລີຍ ແບ່ງຄຶ່ງໆເລີຍ. ອັນນີ້ບໍ່ແລ້ວ ເຂົາຖືກຝົນຖືກຫຍັງມາກະ ແມ່ນ ຫ້າ ຫົກ ເຈັດ ແປດ ເກົ້າ 10 ມອດຍັງບໍ່ກິນ 10 ມອດຮັບປະກັນຢູ່ແລ້ວ. ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຈັບອັນນີ້ເດ້ ໂຕອັນຕີນມາ ຕີນເສົາຫັ້ນ ສັ່ງມາ ສັ່ງແລ້ວ ສັ່ງຢູ່ ເອົາ 70 ເຜື່ອໄວ້ຫັ້ນນະ. 70 ເອີ ໃຫ້ເຂົາໃສ່ເຫຼັກນີ້ບໍ່ ຫຼືບໍ່? ໃສ່ຢູ່ ເພາະວ່າມັນຈັ່ງຊິແໜ້ນແນ່ນະ. ໂອ້ຍ ຄັນລົມມາ ປິວ. ເອີ ເພາະວ່າ ໃສ່ເຫຼັກແນ່ ວ່າແສນສັ່ງ 70 ເຜື່ອໄວ້ນະ ຄັນຄືໃນກໍລະນີຄັນມັນສູງເຮົາຍັງເອົາລົງໄດ້ ຄັນຄືມັນຕ່ຳນີ້ມັນແກ້ໄຂບໍ່ໄດ້ເດ້. ຄັນຕ່ຳນີ້ແກ້ບໍ່ໄດ້. ເອີ ເຮົາຂຸດລົງກໍໄດ້ຫັ້ນນະ ເຮົາເຄິ່ງນະ ເຮົາຂຸດລົງ. ໃສ່ເຫຼັກນີ້ເດີ ເຫຼັກອັນນັ້ນນະ. ແມ່ນໆ ບອກເພິ່ນ ເອີ ເຫຼັກສຽບ ບອກເພິ່ນໃສ່ເຫຼັກແລ້ວ. ແມ່ນໆ ອັນນີ້ຈັກແມັດແຕ່ບໍ່? ໃສ່ເຫຼັກແລ້ວກໍ 60 ບໍ່? 60. ໂອ້ ຄົນຊາວກີ້ເພິ່ນມີຢາງໂບງດ້ວຍ ຢາງໝາກຕອຍໃສ່ນຳ ແມ່ນຄັກເນາະ. ໜຶ່ງ ສອງ ສາມ ວ່າເຮົາຕັ້ງໄວ້ຊື່ ເຮົາໝັ້ນໃຈວ່າລົມພັດໄປ ຕີງໄປເລີຍ. ຕະກີ້ນີ້ ມັນຍ້າຍໄປ ແຕ່ນ້ອຍນີ້ບໍ່ໄດ້ເຮັດຫຍັງ ໄປຫຼິ້ນໝາກລຳລີ ໄປຫາລັກແກະຢາງໂບງມາປັ່ນ. ສາມ ສີ່ ຫ້າ ຫົກ ເອົາ ມັນ ເພິ່ນມີຫຼາຍເດ້ ແຕ່ຄາວ 2 ລ້ານ 7 ບໍ່? ເຈົ້າ ນີ້ແຫຼະ. ອັນນີ້ຈ່າຍເງິນຄ່າຊື້ເສົາເດີພີ່ນ້ອງເດີເນາະ. ເສົານີ້ມັນຕົ້ນລະ 3 ແສນ ພີ່ນ້ອງເອີຍເນາະ. ຖືວ່າຄົບບາດນີ້ເນາະ ມີແຕ່ວ່າຈັ່ງເວົ້າກັນເລື່ອງອັນຄ່າຊ່າງແຫຼະເນາະ. ດຽວບໍ່ແລງໃຫ້ຄຳຕອບອີກ ກັບອັນເດີ ໄມ້ຂ້າງຫັ້ນ ຢ່າເອົານ້ອຍລຸດໂຕນີ້ ຄັນນ້ອຍລຸດນີ້ມັນ ຫຼວງບໍ່? ບໍ່ ມັນບໍ່ງາມ ມັນບໍ່ແດງ ໃຫ້ໄດ້ບາກໜ້ອຍໜຶ່ງ. ໜ້າ 12 ນີ້ເນາະ. ເອີ ກວ່າເດ້ ໜ້າ 12. ບໍ່ ກວ່າບໍ່? ກວ່າ. ແມັດເຮົາເດ້ ມີແມັດບໍ່? ເອີ ລອງເອົາມາ ເພາະວ່າແນມເບິ່ງ ມັນໜາ ອັນນີ້ໜ້າ 15 ໄດ້ກໍໃຫ້ມັນໄດ້ໜ້າ 13 ໄມ້ຂ້າງນັ້ນ. ນີ້ໆ ເພາະວ່າ 13 ບໍ່ມີ. ບໍ່ ຖ້າວ່າ ອັນແມັດ ນີ້ນະ ມັນກໍລວມເລີຍບໍ່? ເອີ ໜ້າ 12 ເອີ ລວມ ບໍ່ຄືເຮົາບາກໃໝ່ເນາະ. ມັນຕ້ອງໜ້າ 15 ໂລດໃດເນາະ ບໍ່ແຊນເນາະ. ໜ້າ 13 ມີບໍ່? ບໍ່ມີ ບໍ່ມີໃດ ບໍ່ມີນະ ລົງເລື່ອຍບໍ່ມີໃດ. ມີແຕ່ໜ້າ 12 ໜ້າ 15 ໂລດ. ເອົາ 12 ເອີ 12 ນີ້ ອ້າຍລາວ 12 ບໍ່ໜາມັນ 12 ກໍໄດ້ຢູ່ແລ້ວວ່າເນາະ. 12 ມັນກໍໄດ້ເລື່ອງທຳມະດາ. ມັນເລິງກໍຢ່າມັນຫຼອກ ມັນ ໃສ່ລີບ ເອົາ ເປັນຫຍັງ ຢ່າມັນຫຼອກຂ້ອຍ ເພາະມັນ ເອົາວ່າພື້ນເຮືອນໃຫຍ່ເຮົາຫັ້ນ ມັນຕ້ອງໜ້າ 15. ເອີ ອັນນີ້ຂອງພໍ່ໜ້າ 12 ແລ້ວບັດນີ້ ອັນນີ້ນະ ເອີ ໜ້າ 12 ເອີ ແຕ່ຕົວນັ້ນໜ້າ 17 18 ໄປເລີຍ ຂ້າງນີ້. ໂອ້ ເວົ້າແລ້ວນີ້ ຕົວຮັບນ້ຳໜັກເພິ່ນແລ້ວນີ້. ເອີ ນັ້ນແຫຼະ. ອັນນີ້ຂ້າງຄູ່ບໍ່ນີ້? ແມ່ນ. ອ້າວ ຄູ່ບໍ່? ແຮງຫຼາຍບາດເປັນຂ້າງຄູ່. ບໍ່ ໃສ່ອັນດຽວກໍໄດ້. ແລ້ວກໍຕ້ອງປິດເອົາເນາະ. ເບິ່ງນັ້ນກໍຮັບ ຖາກໄມ້ປິດເອົາ. ເອີ ເອີ ສຸດລະ. ໃສ່ ເພາະວ່າເຮົາເຮັດທີ່ຜ່ານມາມີແຕ່ໃສ່ອັນດຽວ. ເອີ ອັນດຽວ ອັນດຽວ ແມ່ນ ອັນ ຮັກໄມ້ແລ້ວກໍຕອກ ເອີ ມັນບໍ່ໄດ້ກວ້າງເດ້. ແມ່ນ ໃຫ້ມັນແໜ້ນໆ ຕົວນີ້ນະ ໃຫ້ຕົວນີ້ແໜ້ນໆ ມັນກໍບໍ່ຕິງ ມັນກໍຄາຕົວນີ້ເດ້. ແມ່ນໆ ແມ່ນ ຄວາມ ເອົາໃໝ່ ເອົາໃໝ່. ຂ້າງຄູ່ມັນກໍ ມັນບໍ່ນັ້ນນະ ເອົາຂ້າງອັນດຽວກໍໄດ້. ບໍ່ ຄັນວ່າເອົາອັນດຽວນະ ເອົາໜ້າ 15 ເລີຍເນາະ. ເອີ ກໍໄດ້ ໜ້າ 15 ກໍມາ ແຕ່ວ່າມັນ ເຮົາກໍມາແຫະອອກອີກນະ. ມາ ເອີ ມາບາກໃນຕົວນີ້ໃຫ້ມັນແໜ້ນເດ້. ເຮົາໃສ່ຂ້າງດຽວເດ້ເນາະ. ແມ່ນ ໜັກເດ້ ເປັນຂ້າງໃຫຍ່ເລີຍເນາະ. ເອີ ແຕ່ເຮົາເອົາໜ້າ 15 ເລີຍຊີ້ນະ. ແມ່ນໆ ໄດ້ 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 ເນາະ. ແຕ່ຮູຕົວນີ້ເຮົາປິດເອົາ ຫຼືວ່າເອົາໄວ້ທາງໃນກໍໄດ້. ເອົາຕັດໄມ້ ປິດເອົາ ຄືພໍ່ເວົ້ານັ້ນ ງ່າຍກວ່າ ເພາະວ່າແລ້ວກໍຮອງແຫວນຫັນເລີຍ. ງ່າຍກວ່າ. ເອີ ນັ້ນແຫຼະ ນັ້ນແຫຼະ. ບໍ່ຮັກແລ້ວວ່າເນາະ ເນາະ. ໂອ້ຍ ບໍ່ຮັກ. ຈັກແລ້ວຊັ້ນ ເອື້ອຍນວນຊິເອົາຜົວໃໝ່. ອ້າວ ເອົາກໍບໍ່ຮັກ ຄັນລະລົມຫົວກຸດຢູ່ມາແຕ່ພຸ້ນນີ້ ເຮົາກໍບໍ່ຢູ່. ເອີຍ ຄືປະເທດອື່ນນີ້ນະ ເບິ່ງ ເຮົາເບິ່ງ ເຮືອນເຮົານີ້ກໍບໍ່ຢູ່ ເບິດເຮືອນເຮົາກໍໄດ້. ໄປຊະ ສ່ຳນັ້ນເດີພໍ່ເດີ ຄ່ຳແລ້ວເດີ ມີຫຍັງລະລູກແຊັດທາງໂທລະສັບແລ້ວລົມກັນ ພີ່ນ້ອງເອີຍເນາະ. ມື້ນີ້ກະທີ່ແຫຼະທີ່ເຮົາເຂົ້າມາມື້ນີ້ກະຄືມາຈ່າຍເງິນຄ່າເຊົ່າ ພີ່ນ້ອງເອີຍເນາະ ກໍມາເດີກມາສັງເສົາໄວ້ນະ. ຕອນແລກກະທາງແມ່ເພິ່ນກໍບອກວ່າໃຫ້ບ່າວແສນເຂົ້າມາ ແລ້ວກະໃຫ້ຊ່າງເພິ່ນແກ່ໄປພຸ້ນເລີຍ ກໍຄືບາດນີ້ທາງສະພໍ່ເພິ່ນວ່າແກ່ໄປໄວ້ພຸ້ນນະ ບໍ່ຄັກປານໃດ ມີແຕ່ວ່າເຮົາໃກ້ຊິເຮັດແລ້ວ ເຮົາໃກ້ຊິເຮັດແລ້ວຈັ່ງເອົາໄປ. ເພາະວ່າເດັກນ້ອຍໄປຄ່ຳຄືກໍເອົາຜ້າເອົາຫຍັງໄປພັນ ເປັນລອຍເປັນຫຍັງຫັ້ນ. ເອົາ ສົມມຸດວ່າເຮົາໄມ້ຕອກເຮົາສັ່ງມາເດ້ຊະ ຈຳນວນຕ້ອງໄປນອນຢູ່ພຸ້ນເດ້ບາດນີ້ ຕ້ອງຍ້າຍໄປນອນຢູ່ພຸ້ນ. ບໍ່ເປັນຫຍັງ. ເປັນນັ້ນແຫຼະ ມັນກໍໄຄແນ່ເນາະ. ເຮົາເຮັດແລ້ວ ແລ້ວເຮົາຕັ້ງ ເອົາໄມ້ເສັ້ນໃດ ໄມ້ເສັ້ນເຮົາສັ່ງມາ. ບໍ່ເປັນຫຍັງ ສັ່ງມາຕຽມໄວ້ເດີພໍ່. ບໍ່ເປັນຫຍັງ ບໍ່ເປັນຫຍັງ ຕົວນັ້ນ ຮັບປະກັນວ່າບໍ່ເປັນຫຍັງ. ພໍ່ເພິ່ນເປັນແງ່ມີຢູ່. ເປັນຫຍັງດອກ. ແຕ່ເຮົາບອກວ່າຜູ້ໃດໄປລັກໄມ້ ຖ້າວ່າທັນນີ້ ຜູ້ນັ້ນຖືກຄຸກຢ່າງດຽວ. ຕີໄມ້ ເອົາໄວ້ເປັນຜູ້ບ້ານຢູ່. ເວົ້າແລ້ວກໍປາກເລີຢູ່ໃສກໍ ເສັ້ນລະ 10 ລ້ານ ເຈົ້າມີປັນຍາຈ່າຍບໍ່? ບໍ່ ເຮົາບໍ່ຮູ້ອະ ເຮົາກໍເວົ້າໄປຊັ້ນແຫຼະພີ່ນ້ອງ ເຮົາກໍຢ້ານເດ້ ເຮົາ ເຮັດໃນຫ້ອງການບ້ານເຮົາ ເຮົາເຮັດນັ້ນ ໄມ້ກອກຊິເພັງຢູ່ຫັ້ນກໍບໍ່ໄດ້. ເອີຍ ເຮົາກໍເວົ້າກັນໄວ້ຊິດອກ. ອັນນີ້ກໍຕິ ອັນນັ້ນກໍເຮືອນຄົນ ອັນນັ້ນຢູ່ຕາງກາງ ເຮົາໄປຊິເຮັດນະ. ມັນກໍບ້ານດຽວກັນ ເພິ່ນກໍ ໂອ້ຍ ຮັກແພງແບ່ງປັນກັນ. ດອກ ເປັນຫຍັງດອກ. ປະກາດ. ໂອເຄ ມີແຕ່ວ່າ ມີແຕ່ອັນ ທາງເຮົາຈະກັບກ່ອນ ມັນຄ່ຳແລ້ວພີ່ນ້ອງເອີຍ. ມີຫຍັງກໍລົມກັນທາງໂທລະສັບນະພໍ່ເອີຍເດີ. ໂດຍ ໂດຍ ໄປ ໄປ ວັນນີ້ຄ່ຳແລ້ວພີ່ນ້ອງເອີຍເນາະ. ມາ ບັດນີ້ທາງເອື້ອຍນວນຊິບອກກ່ອນ ບາດນີ້ ເງິນທີ່ບ່າວແສນນັ້ນຈ່າຍເງິນຄ່າເສົາກີ້ນີ້ ເປັນເງິນຂອງທາງອັນແມ່ເພັດ ແລ້ວກໍທາງເອື້ອຍຈູລີເດີ ທີ່ວ່າເພິ່ນຊົດຊ່ອຍຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນຝາກເງິນມາໃຫ້ຄ່າເສົາ ຈ່າຍຄ່າເສົາໃຫ້ ລວມເບິດແລ້ວກໍພໍດີ 2,700,000 ເດີ. ເສົາໜຶ່ງ ເສົາໜ້າຕົ້ນລະ 300,000 ພີ່ນ້ອງເອີຍເນາະ. ແລ້ວກໍເຮົາໄດ້ຈ່າຍໄປທີ່ຮຽບຮ້ອຍແລ້ວ. ອັນນີ້ຄືເປັນເສົາຂອງເຈົ້າແລ້ວບາດນີ້ນະ ເປັນເສົາຂອງເອື້ອຍນວນແລ້ວບາດນີ້ພີ່ນ້ອງເອີຍເນາະ. ໄປ ໄປ ມີແຕ່ກັບແລ້ວບາດນີ້ເດີ. ທາງນ້ອງນຸ່ງມາມື້ນີ້ກໍມາຈ່າຍເງິນຄ່າເສົາ ແລ້ວກໍມາລົມກັນເລື່ອງຄ່າຄຸມຄ່າສ້າງຫັ້ນແຫຼະເນາະ. ອົດທົນໄປກ່ອນເນາະ ຢູ່ກະຕ໊ອບນັ້ນໄປກ່ອນເດີ. ດີໃຈຢູ່ບໍ່? ຮະ? ດີໃຈເນາະ. ຂອບຄຸນຫຼາຍໆ ຢູ່ດີມີແຮງ ໂດຍ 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 ຂອບຄຸນທາງຜູ້ໃຫຍ່ເພິ່ນຫຼາຍໆທີ່ເພິ່ນຊ່ອຍເນາະ ເອີຍເນາະ. ໂດຍ ໄປຊະພີ່ນ້ອງເອີຍ ມື້ນີ້ກໍທາງບ່າວແສນກໍມາ ຊິກັບແລ້ວບັດນີ້ເດີ ເດີ. ໂດຍ ໂດຍ ຢູ່ດີມີແຮງຄືກັນເນາະ. ພີ່ນ້ອງ ມັນຄ່ຳແລ້ວໄດ໋ ບັດນີ້ເຮົາຈະໄດ້ກັບແລ້ວ. ໂທ້ ພີ່ນ້ອງເອີຍ ນີ້ແຫຼະເນາະ ເສົາກໍຫຼັງຈາກທີ່ເຮົາຮື້ອອກມາກໍຄັກຢູ່ເນາະ ງາມຢູ່ພີ່ນ້ອງເອີຍ. ນີ້ເສົາ ດຽວບ່າວແສນຈະນັບເບິ່ງເນາະ. ໜຶ່ງ ຕົວນີ້ເນາະ ສອງ ຕົວນີ້ພີ່ນ້ອງເອີຍ ໜຶ່ງ ຕົວນີ້ ສອງ ຕົວນີ້ເນາະ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຕົວນັ້ນເນາະ ລຽກໄປຮຽບຮ້ອຍແລ້ວເອີຍ. ຖືວ່າໂອເຄຢູ່ ເສົາເພິ່ນກໍຍັງແກ່ນຍັງດີຢູ່ ພີ່ນ້ອງເອີຍເນາະ ບໍ່ມີບັນຫາຫຍັງ ເລື່ອງປວກເລື່ອງຫຍັງນີ້ບໍ່ຕ້ອງຫ່ວງ. ອັນນີ້ມັນເປັນປົກກະຕິຢູ່ແລ້ວ ໝອກມັນເດ້ ແຕ່ວ່າມັນກະ ມັນຮອດແກ່ນແລ້ວ ມັນກະບໍ່ເປັນຫຍັງພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ທາງບ່າວແສນຈະຂໍຕົວລ່ຳລາພໍ່ແມ່ພີ່ນ້ອງໄປກ່ອນເດີ ພົບພໍ້ກັນໃໝ່ ຜິດພາດຈັ່ງໃດກໍຂໍໂທດຂໍອະໄພ. ກ່ອນອື່ນກະຂອບຄຸນຂອບຄຸນທາງແມ່ເພັດ ແລ້ວກະທາງເອື້ອຍຈູລີເນາະ ທີ່ວ່າເພິ່ນຝາກເງິນມາສົມທົບຊື້ເສົາພີ່ນ້ອງເອີຍ ຊື້ເສົາໃຫ້ທາງເອື້ອຍນວນເນາະ. ຖືວ່າຈ່າຍເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າປະໄວ້ນີ້ແຫຼະ ຮອດມື້ແລ້ວ ໃກ້ຊິຮອດແລ້ວ ເພິ່ນຊິເອົາໄປຂຶ້ນພີ່ນ້ອງເອີຍ ບາດນີ້ເນາະ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.